ສະບາຍດີເພື່ອນໆ ສະບາຍດີພໍ່ແມ່ພີ່ນ້ອງຜູ້ກຳລັງຮັບຟັງວິທະຍຸສຽງສີໄຄເນາະ ແລ້ວກະຝາກຄວາມຄຶດຮອດຄຶດເຖິງທຸກໆຄົນ ແລ້ວກະຂອບອົກຂອບໃຈຫຼາຍໆ ທຸກໆທ່ານທີ່ໃຫ້ຄວາມສົນໃຈ ແລ້ວກະຕິດຕາມວິທະຍຸສຽງສີໄຄຂອງເຮົາມາຕະຫຼອດ. ຂະນະນີ້ເປັນເວລາບ່າຍ 3 ໂມງຂອງວັນເສົາ ປະເທດການາດາເນາະ. ແລ້ວນ້ອງຄຳຫຼັງເດ ມີຫຍັງຊິກ່າວເຖິງພີ່ນ້ອງເຮົາແດ່? ສະບາຍດີທ່ານຜູ້ຟັງ. ຢູ່ທາງແມວເບີນຂະນະນີ້ກໍແມ່ນຈະເລີ່ມລະດູໃບໄມ້ປົ່ງແລ້ວ ກໍລະດູໜາວກໍຈະໝົດແລ້ວ ແລ້ວກໍລະດູຮ້ອນກໍຈະຫຍັບເຂົ້າມາໃນມໍ່ໆນີ້. ແຕ່ສຳລັບນະຄອນມົງເຣອານ ສຳລັບລະດູຮ້ອນກຳລັງຈະໝົດໄປ ໃບໄມ້ທີ່ວ່າຂຽວແກ່ ແລະ ກຳລັງເປັນສີເຫຼືອງລາ ແລ້ວກະກຳລັງຊິຈາກໄປແລ້ວລະດູຮ້ອນ ແລະ ຄວາມໜາວກະກຳລັງຄືບຄານເຂົ້າມາ ຄືຄວາມເຢັນ ວ່າຊັ້ນຕໍ່ໄປ. ຕໍ່ໄປນີ້ໃບໄມ້ກະຊິເຫຼືອງແດງເບິດ ແລ້ວກະຊິຫຼົ່ນລົງເບິດ. ແຕ່ວ່າສຳລັບຄວາມຮັກຄວາມແພງຂອງຄະນະຈັດທຳລາຍການວິທະຍຸສຽງສີໄຄເຮົານີ້ ກະຍັງຄືເກົ່າ ຍັງບໍ່ປ່ຽນແປງ. ເຖິງວ່າລະດູຊິປ່ຽນໄປ ແຕ່ວ່າຈິດໃຈຮັກແພງແໜ້ນແກ່ນ ແລະກະຄວາມຄຶດຮອດຄຶດເຖິງຂອງພວກເຮົາ ກະຍັງມີຕໍ່ພໍ່ແມ່ພີ່ນ້ອງ ກະຍັງມີຕໍ່ພັກພວກເພື່ອນຝູງ ຜູ້ໃຫ້ຄວາມສົນໃຈ ແລະກະຜູ້ທີ່ຮັກໃນຄວາມເປັນລາວຄືເກົ່າ. ມື້ນີ້ນ້ອງຄຳຫຼັງມີຫຍັງຊິມາເລົ່າມາເວົ້າສູ່ພີ່ນ້ອງເຮົາຟັງ? ເຈົ້າ ສຳລັບລາຍການຂອງເຮົາໃນມື້ນີ້ ກໍເຊັ່ນເຄີຍແມ່ນມີຜູ້ທີ່ເພິ່ນຈະມາເລົ່າກ່ຽວກັບຊີວິດຢູ່ໃນບ້ານສີໄຄໃນອະດີດທີ່ຜ່ານມາເຊັ່ນເຄີຍ ແລ້ວກໍມື້ນີ້ເຮົາມີລາຍການສຳພາດເນາະ ສຳພາດສິນລະປິນນັກຮ້ອງທີ່ຢູ່ທາງເມືອງລາວ ແມ່ນສິດທິພອນ ສຸວັນນະສຸກເນາະ. ແລະກໍດັ່ງທີ່ໄດ້ເຄີຍເວົ້າຫຼາຍຄັ້ງແລ້ວວ່າ ທາງສະຖານີຂອງເຮົາຈະເປີດໂອກາດໃຫ້ທ່ານສົ່ງຄລິບສຽງມາຮ່ວມມ່ວນຊື່ນໃນຊ່ວງສີໄຄ Scott's Got Talent ແລ້ວກໍໃນທີ່ສຸດກໍມີທ່ານຜູ້ຟັງສົ່ງມາໃຫ້ເນາະ ແລະເຮົາຈະເປີດໃນຕອນທ້າຍຂອງລາຍການ ແລະເຮົາກໍຂໍເວົ້າໃນໂອກາດນີ້ເລີຍວ່າ ບໍ່ຈຳເປັນຈະຕ້ອງວ່າຮ້ອງມ່ວນຫຼາຍຄືມືອາຊີບກໍໄດ້ເນາະ ເພາະວ່າເຮົາກໍພຽງມ່ວນຊື່ນນຳກັນເລັກໆນ້ອຍໆ. ແລະສຳລັບວິທີ ຖ້າທ່ານຍັງມີບັນຫາຈະສົ່ງມາແນວໃດ ຫຼືວ່າຈະອັດແນວໃດ ທ່ານກໍສາມາດສົ່ງຂໍ້ຄວາມມາລົມນຳຂ້າພະເຈົ້າໄດ້ທາງຫຼັງໄມກໍໄດ້ເນາະ. ວ່າແຕ່ຄ່ອຍມາສ້າງບັນຍາກາດຮ່ວມກັນວ່າຊັ້ນໄປແມ່ນບໍ່ນ້ອງຄຳຫຼັງ? ເຈົ້າ. ຊິເປັນການເລົ່ານິທານ ຊິເປັນການເລົ່າເຫດການເລື່ອງລາວຕ່າງໆ ຫຼືຊິຮ້ອງເພງ ຫຼືວ່າຊິລຳ ຊິເຮັດຫຍັງກໍໄດ້ວ່າຊັ້ນໄປ. ກະມາແບ່ງປັນກັນ ເພື່ອວ່າສ້າງບັນຍາກາດ ແລ້ວກະເພື່ອຫຍັງຮັດແໜ້ນຄວາມຮັກແພງເຮົາ. ເຈົ້າ. ຢ່າລືມເນາະທ່ານຜູ້ຟັງ ເຮົາຈະມີພິທີກອນຍິງເຂົ້າມາຮ່ວມຈັດລາຍການໃນວິທະຍຸສຽງສີໄຄຂອງເຮົາໃນມໍ່ໆນີ້. ຄິດວ່າເສົາຈະມານີ້ ທ່ານກໍຈະໄດ້ຍິນສຽງຂອງເພິ່ນ. ແມ່ຜູ້ຍິງ ຍິງເຮືອ ຂ້າເບື່ອເຕັມທີ່ ໂປດຟັງທາງນີ້ ຢ່າຫາວ່າຂ້າໃສ່ໄຟ ຖ້າຢາກມີເມຍສວຍໆ ຕ້ອງມີກະເປົາໃຫຍ່ໆ ອອກຈາກເຮືອນກ້າວໄດ້ຂີ່ລົດເກັງ ຫາກເຈົ້າຈົນ ເຮີ້ຍ I'm sorry ຢ່າງຂ້າກ່ອນນີ້ເສດຖີກໍບໍ່ຫວັ່ນເກງ ເຄີຍຈ່າຍເງິນເປັນລ້ານໆ ແຖມຂັບລົດເບັງເບັງໆ ແນ່ຜູ້ຍິງท่ຽວເອງບໍ່ຕ້ອງຄຸຍ ບໍ່ທ່ຽວ ທ່ຽວແຂນ ດຳລົງລຳແພງ ອວດອົງສາຍສຸຍ ຊື້ຂອງບໍ່ອັ້ນ ເອົານີ້ ເອົານັ້ນ ເອົານັ້ນ ເອົານີ້ ຕະລຸຍຫຍຸ້ງແທ້ໆ ໂອ້ຍ ຊື້ໄດ້ຊື້ດີ ຂຶ້ນມາລ້າງໜ້າດ້ວຍມອງຕາກູ ຕົກໄປຫາດູ ຊື້ແພຊື້ຜ້າຢ່າງດີ ພໍຄ່ຳຍາມແລງໃນຄລັບ ສັ່ງກັບມາແກ້ມວິສກີ ແຕ່ລະທີຈ່າຍເງິນຈົນໜ້າເຫີຍ ເງິນພຽງກະເປົາ ຂ້າເລີຍຊົມເຊົາ ເພື່ອນຍິງເພີກເຜີຍ ເຫັນບໍ່ລະ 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 ເພື່ອນຊາຍເອີຍ ຫວາງແທ້ໆ ໂອ້ຍ ພົ້ນເຄາະເພາະຈົນ ຫາກມີເງິນຄົງມາຫາຫຍຸ້ງສຸງສິງ ເປັນທຸກຈິງໆ ຜູ້ຍິງມີໜ້າຍາກຈົນ ຈະໄດ້ບໍ່ມີເລື່ອງເງາະ ໃຫ້ໃຈມີຂໍ້ມົນໆ ສິ້ນກັງວົນ ພົ້ນເຄາະເພາະອັບຈົນ. ບໍ່ລະ ເຫັນບໍ່ລະ ເຫັນບໍ່ລະ ເພື່ອນຊາຍເອີຍ ຫວ່າງແທ້ໆເວີຍ ພົ້ນເຄາະເພາະຈົນ. ຫາກມີເງິນຄົງມາຫາຍຸງສຸງສິງ ເປັນສຸກຈິງໆ ຜູ້ຍິງມີໜ້າຍາມຈົນ ຈະໄດ້ບໍ່ມີເລື່ອງງໍ ໃຫ້ໃຈມີຂໍ້ມົນໆ ສິ້ນກັງວົນພົ້ນເຄາະເພາະອັບຈົນ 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 ສິ້ນກັງວົນ. ທີ່ຫາກໍຈົບລົງໄປແມ່ນເພງພົ້ນເຄາະເພາະຈົນ ໂດຍສິນລະປິນ ຈັນທະລາ ອຸເທນສັກດາ. ສຳລັບອາທິດນີ້ ພວກເຮົາຄະນະຈັດທຳລາຍການວິທະຍຸສຽງສີໄຄ ກໍຮູ້ສຶກດີອົກດີໃຈເພີ່ມຂຶ້ນອີກຫຼາຍດີກຣີ ຫຼາຍດີກຣີເຕີບ ເພາະວ່າຕາມທີ່ສະຖິຕິຜູ້ຮັບຟັງວິທະຍຸ ຫຼືວ່າຜູ້ຮັບຟັງລາຍການສຽງສີໄຄເຮົານີ້ ກໍໄດ້ເພີ່ມຍອດຈຳນວນຄົນຟັງຫຼາຍຂຶ້ນກວ່າເກົ່າ ແລະກໍມາຈາກທົ່ວທຸກສາລະທິດຢູ່ໃນໂລກນີ້. ນ້ອງຄຳຫຼັງລອງເວົ້າສູ່ຟັງດູວ່າຍອດຜູ້ຟັງ ທ່ານຜູ້ຟັງທີ່ວ່າຟັງລາຍການເຮົາເພີ່ມຂຶ້ນນີ້ນະ. ເຈົ້າ, ຈາກສະຖິຕິຂອງເຊີເວີທີ່ເຮົາຝາກໄຟລ໌ໄວ້ ກໍສາມາດບອກໄດ້ວ່າ ມີທ່ານຜູ້ຟັງຈາກປະເທດໃດແດ່ທີ່ຮັບຟັງທາງສະຖານີຂອງພວກເຮົາ ແລະ ໃນໄລຍະຫຼັງໆນີ້ກໍມີປະເທດໃໝ່ໆເຂົ້າມາຮັບຟັງຫຼາຍໆປະເທດ ເຊັ່ນ ສະວິດ, ເບວຈຽມ ແລ້ວກໍອັງກິດ ແລ້ວກໍມີທັງຝັ່ງໄທອີກດ້ວຍ. ເພາະວ່າສະຖານີຂອງພວກເຮົາດັ່ງທີ່ໄດ້ເວົ້າແລ້ວ ກໍແມ່ນສາມາດຮັບຟັງໄດ້ທຸກປະເທດໃນທົ່ວໂລກທີ່ມີເຄືອຂ່າຍອິນເຕີເນັດ. ຈັ່ງຊັ້ນລະ ພີ່ນ້ອງເຮົາ ຄວາມຮັກຄວາມແພງນີ້ມັນບໍ່ມີຂອບເຂດ. ຄືທ່ານ ຈອນ ເລນອນ ເພິ່ນໄດ້ເວົ້າໄວ້ວ່າ ກ່າວໄວ້ວ່າເປັນຄຳຄົມ ຄົນເຮົາຫັ້ນ ເວລາ making love ຫັ້ນ ສັງຄົມນີ້ຫັ້ນ ໄດ້ໄປລີ້ເຮັດຢູ່ ແຕ່ວ່າເວລາສ້າງຄວາມທາລຸນຮຸນແຮງ ຫຼືວ່າຄວາມ violence ຫັ້ນ ສຳພັດເຜີຍແຜ່ ແມ່ນບໍ່ ນ້ອງຄຳຫຼັງ? ຄືເຮົາເຫັນຢູ່ໃນທີວີ ຢູ່ໃນເຟສບຸກແຕ່ລະມື້. ທ່ານ ຈອນ ເລນອນ ລາວກໍວາງໄວ້ຈັ່ງຊັ້ນ. ຂ້າພະເຈົ້າກໍເຫັນພ້ອມກັບທ່ານ ຈອນ ເລນອນ ນັກຮ້ອງຊື່ດັງກ້ອງໂລກເດ້ ເພິ່ນວ່າ ເວລາເຮົາ making love ນີ້ ເຮົາສຳພັດລີ້ຢູ່ ເຮົາບໍ່ໄດ້ໃຫ້ໃຜຮູ້ຈັກ ແຕ່ວ່າເວລາເຮົາສ້າງຄວາມທາລຸນຮຸນແຮງ ສ້າງຄວາມໂຫດຮ້າຍນີ້ ເຮົາເຮັດໃຫ້ຄົນທົ່ວໂລກໄດ້ຮູ້ຈັກເບິດ. ມັນເກີດຫຍັງຂຶ້ນກັບສັງຄົມເຮົາ? ມັນເກີດຫຍັງຂຶ້ນກັບມະນຸດໂລກເຮົາ? ຈັ່ງຊັ້ນລະວ່າ ຂໍໃຫ້ພໍ່ແມ່ພີ່ນ້ອງ ແລະກໍເພື່ອນໆຜູ້ຮັບຟັງລາຍການເຮົານີ້ ຈົ່ງຍຶດໝັ້ນໃນສິນລະທຳຄຸນນະທຳເນາະ, ຄວາມຮັກແພງ ບໍ່ວ່າຄວາມຈົບຄວາມງາມ ຄວາມມ່ວນຄວາມດີ ມັນບໍ່ມີຂອບເຂດກັນເນາະ. ຮັກກັນໄວ້ ແພງກັນໄວ້ ຊ່ວຍເຫຼືອກັນໄວ້. ຊີວິດເຮົາມັນບໍ່ດົນດອກ ຈັກໜ່ອຍເຮົາກໍໄປແລ້ວ. ມັນເປັນວັດຕະຈັກ ມັນເປັນສິ່ງທີ່ຄືກັນກັບໃນບົດບັນຍັດຂອງພຸດທະສາສະໜາ ເພິ່ນວ່າໄວ້ແລ້ວ ເກີດແກ່ເຈັບຕາຍ ມັນກໍບໍ່ມີຫຍັງແນ່ນອນ. ແຕ່ສິ່ງທີ່ມັນແນ່ນອນທີ່ສຸດວ່າ ມື້ນີ້ເຮົາມີຊີວິດຢູ່ ເຮົາຕ້ອງໃຊ້ເວລາທີ່ເຫຼືອຢູ່ນີ້ໃຫ້ມັນເປັນປະໂຫຍດທີ່ສຸດ ຄຸ້ມຄ່າທີ່ສຸດ. ເຮົາຮູ້ຈັກເລືອກ ເລືອກໃນສິ່ງທີ່ດີ ເໝາະສົມກັບເຮົາ ເໝາະສົມ ສ້າງຄວາມສຸກ ສ້າງຄວາມມ່ວນຊື່ນເບີກບານແກ່ກັນ. ເພງຕໍ່ໄປແມ່ນຂໍມອບໃຫ້ທ່ານຜູ້ຟັງທີ່ຢູ່ທາງເມືອງຝຣັ່ງ ຊຶ່ງເພິ່ນຂໍເພງຊິດນີລຳລຶກມາ, ແຕ່ວ່າເຮົາບໍ່ສາມາດຫາເພງນັ້ນໄດ້. ແຕ່ພວກເຮົາຈະຈັດເພງທີ່ຂັບຮ້ອງໂດຍວົງດົນຕີທີ່ຢູ່ຊິດນີ. ເພງນີ້ແມ່ນຊື່ວ່າ ສະເໜ່ສາວຫວຽດນາມ. ຂໍເຊີນຮັບຟັງ.ເຄີຍເຫັນແອມຢູ່ທຸກວັນເວລາ ໃຈປາດຖະໜາບໍ່ກ້າຈະເອີ່ຍວາທີ ຫຼົງຮັກຫຼົງປອງມາຕັ້ງ 2 ປີ ຍຶດໝັ້ນລາຊິນີ ດ້ວຍທີ່ແອມເອີຍ. ທຸກຄົນຊົມວ່າແອມງາມເໝືອນຈັນ ໄດ້ເກັບໄປຝັນ ກະສັນຢາກຊື່ນຢາກເຊີຍ ຫາກຮູ້ແລະແອມຢ່າໄດ້ທຳເສີຍ ໃຈອັນເຊື່ອງແອມແລ້ວເອີຍ ບຽດຄົງແງ່ຄົງ ເດັ່ນໃນແສງຈັນສາດສ່ອງ ຄົງແດບເຮືອນນ້ອງ ເນື້ອທອງລະອໍ ຂໍໃຫ້ນາງຟ້າເທວາພະອິນນຳສົ່ງ ຮັບຮອງຕ້ອງອາຍສົມຍົງ ຢືນງົງລົງສົມແອມແນ່ ອຽວແອມຝັງຈິດເປັນມິດຄູ່ໃຈ ບໍ່ເຄີຍເຫັນໃຜວິໄລນອກຈາກແອມແງ່ ຫາກແອມໃຈດຳທຳເສີຍມິແລ ອັນຄົງເຈັບໂປຍແນ່ແນ່ ບຽດຄົງແງ່ຄົງ. ເດັ່ນໃນແສງຈັນສາດສ່ອງ ຄົງແດບເຮືອນນ້ອງ ເນື້ອທອງລະອໍ ຂໍໃຫ້ນາງຟ້າເທວາພະອິນນຳສົ່ງ ຮັບຮອງຕ້ອງອາຍສົມຍົງ ຢືນງົງລົງສົມແອມແນ່ ອຽວແອມຝັງຈິດເປັນມິດຄູ່ໃຈ ເປັນໃຜວິໄລນອກຈາກແອມແງ່ ຫາກແອມໃຈດຳທຳເສີຍມິແລ ອັນຄົງເຈັບໂປຍແນ່ແນ່ ບຽດຄົງແງ່ຄົງ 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 ບຽດຄົງແງ່. ສະບາຍດີທ່ານຜູ້ຟັງ. ມື້ນີ້ຂ້າພະເຈົ້າກະຊິມາຂໍເວົ້າເລື່ອງການຫຼິ້ນຂອງເດັກນ້ອຍໃນໝູ່ບ້ານສີໄຄຂອງພວກເຮົາ, ຊຶ່ງວ່າໃນປັດຈຸບັນນີ້ກະຊິຫາເຫັນຍາກລະ ວ່າຊັ້ນເຖາະໄປ. ມີບາງອັນກະຄືຊິແມ່ນຫາຍສາບສູນໄປລະ. ສະນັ້ນຈຶ່ງຢາກມາເວົ້າຄືນໃຫ້ພວກທີ່ວ່າເຄີຍຫຼິ້ນແຕ່ສະໄໝຍັງນ້ອຍຫັ້ນນະ ໄດ້ຫວນຄືນຫາເບິ່ງວ່າການຫຼິ້ນຂອງພວກເຮົາມີຫຍັງແດ່. ການຫຼິ້ນອັນທີໜຶ່ງ ຊຶ່ງວ່າຂ້າພະເຈົ້າຍັງຈື່ຍັງຈຳໄດ້ນີ້ ກະແມ່ນການຫຼິ້ນງູກິນຫາງ. ຄິດວ່າໄດ້ຍິນຊື່ລະ ບາງຄົນກໍຄືຊິຈື່ໄດ້ເນາະ ການຫຼິ້ນງູກິນຫາງ. ສ່ວນຫຼາຍແມ່ນຫຼິ້ນຢູ່ເດີ່ນບ້ານໃນຍາມຕອນຫົວຄ່ຳນີ້ນະ, ຕອນເດືອນແຈ້ງຫົວຄ່ຳທີ່ວ່າມັນສະຫຼົວໆ ມືດແດ່ແຈ້ງແດ່ນີ້. ການຫຼິ້ນງູກິນຫາງນີ້ລະວ່າ ຫຼິ້ນໄດ້ທັງຜູ້ຍິງຜູ້ຊາຍ, ເດັກນ້ອຍຍິງ ເດັກນ້ອຍຊາຍ ຫຼິ້ນໄດ້ນຳກັນເບິດ. ກະແບ່ງເປັນສອງທາງ, ທາງໜຶ່ງກໍເປັນງູ, ທາງໜຶ່ງກໍເປັນພວກກິນຫາງງູນະ. ລະພວກເປັນງູນີ້ກໍແມ່ນເພິ່ນກໍຕໍ່ກັນລະ, ສ່ວນຫຼາຍກໍເອົາຜູ້ໃຫຍ່ໄວ້ທາງໜ້າ ແລ້ວກໍຫຼຸດລົງມາແມ່ນເດັກນ້ອຍ ເດັກນ້ອຍນ້ອຍໆ ຫຼຸດລົງມາຈັບແອວກັນ ຕໍ່ເປັນຍາວ. ລະພວກເປັນພວກກິນຫາງງູນີ້ ກໍແມ່ນເພິ່ນຢືນເອົາປິ່ນໜ້າໃສ່ກັນ ແລ້ວກໍເອົາມືຈັບກັນ ຍົກແຂນຂຶ້ນເປັນຄືອຸມົງນີ້ ເອົາເປັນຄືອຸມົງນີ້ນະ ໃຫ້ງູລອດເຂົ້າໄປຫັ້ນນະ. ອັນນີ້ແມ່ນການຫຼິ້ນອັນນັ້ນ. ແລ້ວກະວິທີຫຼິ້ນນີ້ເພິ່ນກໍວ່າ ມີຄຳເວົ້າເດ້ ລູລີເຂົ້າຊານ ເຂົ້າຊານເຂົ້າເປືອກ ຕາເຫຼືອກຕາລ້ານ ຜ່ານເອົາຄົນທາງຫຼັງໃຫ້ໄດ້. ເພິ່ນກໍຮຸບແຂນລົງມາ ຮັດເອົາຄົນທາງຫຼັງ. ຄັນພວກໂຕງູນີ້ໄວ ມັນກໍລອດໄປໄດ້ ແປວ່າມັນກໍເອົາບໍ່ໄດ້. ຄັນໂຕບໍ່ໄວ ມັນກໍຕັດເອົາໂຕທາງຫຼັງຫັ້ນ. ກໍເຮັດຈັ່ງຊີ້ວຽນໄປວຽນມາຈົນຕັດເອົາຈົນເບິດ ແລ້ວກໍແປວ່າເຫຼືອແຕ່ຫົວ ກໍແປວ່າພວກງູນີ້ແມ່ນວ່າຍອມໄປເປັນຝ່າຍເຮັດອຸມົງ, ພວກເຮັດອຸມົງຫັ້ນກັບຄືນມາເປັນງູ. ກໍຫຼິ້ນປ່ຽນໄປປ່ຽນມາເປັນແນວນີ້. ອັນນີ້ແມ່ນຫຼິ້ນງູກິນຫາງ, ສ່ວນຫຼາຍແມ່ນຫຼິ້ນຕອນຫົວຄ່ຳ ຟ້າກຳລັງມືດໆແດ່ ແຈ້ງໆແດ່ນີ້ ກໍມ່ວນເດ້ລະ. ຫຼິ້ນໄດ້ທັງເດັກນ້ອຍ ຜູ້ຍິງ ຜູ້ຊາຍ ຫຼິ້ນນຳກັນຫັ້ນນະ ກໍມ່ວນໃນຕອນນັ້ນ. ຕໍ່ມານີ້ ຫຼັງຈາກຫຼິ້ນງູກິນຫາງແລ້ວ ກໍຕໍ່ມານີ້ແມ່ນມີການຫຼິ້ນບັກລີ້ກັນເດ້. ຫຼິ້ນບັກລີ້ກັນນີ້ກໍແມ່ນຫຼິ້ນໄດ້ທັງຍິງທັງຊາຍ ຫຼິ້ນບັກລີ້ນີ້ນະ. ສົມມຸດວ່າມີຄົນ 10 ຄົນ ກໍມີຜູ້ໜຶ່ງເປັນຜູ້ຊອກ ເກົ້າຄົນຫັ້ນເປັນຜູ້ລີ້ ກໍລີ້ນຳ ແລ່ນເຂົ້າໄປລີ້ນຳແກບ້ານແກເຮືອນຫັ້ນລະ. ຜູ້ຊອກນີ້ກໍຕ້ອງເອົາມືກົບຕາຕົວເອງໄວ້ ແລ້ວກໍນັບ ໜຶ່ງ ສອງ ສາມ ບັດແຕ່ຊິສັນຍາກັນ ນັບຮອດ 10 ກໍນັບຮອດ 10 ພວກແລ່ນລີ້ກໍຂ້ຽວໄປແລ່ນລີ້. ຄັນນັບຮອດ 10 ໄດ້ປຶບ ແລ້ວກໍຕ້ອງແມ່ນງຽບ. ຜູ້ນີ້ກໍໄປຊອກ ຊອກເຫັນຜູ້ໃດແລ້ວກໍແມ່ນອອກມາ ອອກມາ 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 ອອກມາ. ຄັນຊອກເຫັນເບິດເກົ້າຄົນແລ້ວລະ ແປວ່າຜູ້ຊິວ່າຕາຍກ່ອນໝູ່ຫັ້ນນະ ຜູ້ຖືກຊອກເຫັນກ່ອນໝູ່ຫັ້ນ ກໍມາເປັນຜູ້ໄປຊອກ. ບາດນີ້ລາວຜູ້ຊອກນີ້ກໍເປັນຜູ້ລີ້ ກໍປ່ຽນກັນໄປແນວນັ້ນລະ. ຫຼິ້ນມ່ວນບັກລີ້ນີ້ກໍໄດ້. ຫາກຫຼິ້ນບັກລີ້ນີ້ມີບາງເທື່ອກໍມີອັນຂ່າວລືດອກ ອັນນີ້ກໍບໍ່ເຄີຍຖືກເຮົາຈັກເທື່ອ. ເພິ່ນວ່າຜີເຊື່ອງ ໄປລີ້ແລ້ວຊອກຈັ່ງໃດກໍບໍ່ເຫັນນີ້ນະ. ເພິ່ນວ່າຜີເຊື່ອງ. ຕອນນັ້ນສ່ວນຫຼາຍກໍຫຼິ້ນກັນແບບຕອນຫົວຄ່ຳນີ້ລະ ເດັກນ້ອຍຕອນນັ້ນແມ່ນຫຼິ້ນຕອນຫົວຄ່ຳ ໃກ້ຊິມືດແດ່ ແລ້ວກໍຫຼິ້ນບັກລີ້ກັນ ຖືກຜີເຊື່ອງ ຊອກຈັ່ງໃດກໍບໍ່ເຫັນ. ມີຄຳເວົ້າວ່າ ຄັນເຮົາໄປຂອດຫຍ້າໄວ້ລະ ຜີຫັ້ນມັນຊິປ່ອຍອອກມາ. ໄປຊອກເອີ້ນຈັ່ງໃດກໍບໍ່ເຫັນລະ ບໍ່ອອກມາລະຜູ້ນັ້ນນະ. ເຫັນແປດຄົນລະ ຜູ້ທີເກົ້າ ອັນຜີເຊື່ອງໄວ້ ຊອກຈັ່ງໃດກໍບໍ່ເຫັນ. ລາງເທື່ອໄດ້ໄປບອກຜູ້ໃຫຍ່ມາຊອກຊ່ອຍ ກໍຜູ້ໃຫຍ່ມາຊອກຊ່ອຍ ກໍບອກວ່າໃຫ້ ເພິ່ນກໍມີພິທີເວົ້າໃຫ້ຜີຫັ້ນປ່ອຍອອກມາ ແລ້ວກໍປ່ອຍອອກມາເຫັນ. ການຫຼິ້ນບັກລີ້ຫັ້ນກໍດົນເຕີບໄດ໋ນີ້ ຫຼິ້ນບັກລີ້ນີ້ກໍຍາວນານເຕີບຢູ່ໄດ໋ ເພິ່ນແລ່ນປ່ຽນກັນຫຼິ້ນນີ້. ຕໍ່ຈາກບັກລີ້ມາກໍແມ່ນບາຈີລຸນ. ຫຼິ້ນບາຈີລຸນນີ້ກໍ ໂອ້ ກໍມ່ວນ. ຫຼິ້ນບາຈີລຸນນີ້ແມ່ນຫຼິ້ນມື້ເວັນ ຟ້າແຈ້ງ ຕອນເຊົ້າບໍ ຕອນສວຍບໍ ຈັ່ງຊີ້ ຕອນບ່າຍກໍຫຼິ້ນກັນ. ສ່ວນຫຼາຍກໍຫຼິ້ນນຳເດີ່ນບ້ານ ກາງບ້ານ ຫຼືວ່າຫຼິ້ນນຳເດີ່ນວັດ ມັນກວ້າງເດ້. ກໍແບ່ງເປັນສອງທາງເນາະ ກໍຂີດເປັນສີ່ຫຼ່ຽມ ແລ້ວກໍມີອັນບ່ອນຜູ້ເຝົ້າທັງໜ້າທັງຫຼັງ. ຄັນຫຼິ້ນຫຼາຍຄົນກໍຂີດເຄິ່ງກາງອີກ ເຝົ້າເຄິ່ງກາງອີກ ປັນທາງກັນ. ພວກລັດນີ້ກໍລັດ ພວກລໍ້ເຂົ້າກໍລໍ້ເຂົ້າ ປັນທາງກັນ. ຕຸ້ຍມືກັນປຶບ ກັບຜູ້ອັນຍາມຫັ້ນຢູ່ທາງໜ້າ ແລ້ວກໍລັດເຂົ້າ ເຂົ້າເບື້ອງຊ້າຍເບື້ອງຂວາ ຫຼອກແຫຼະ ຫຼອກເຂົ້າຊ້າຍ ຜູ້ອັນຍາມເຢິກມາຊ້າຍ ຜູ້ເບື້ອງຂວາເຂົ້າ ຫຼອກກັນໄປແນວນັ້ນລະ. ເຂົ້າອອກໄປສຸດທາງຫຼັງພຸ້ນ ກໍຫຼອກອອກທາງຫຼັງອີກ ຫຼອກອອກທາງຫຼັງແລ້ວ ແລ້ວກໍຫຼອກເຂົ້າມາອີກ ມາຜ່ານທາງໜ້າ. ຄັນອອກໄດ້ແລ້ວແມ່ນຊະນະ ເຂົ້າທາງຫຼັງຜ່ານທາງໜ້າ ແລ້ວກໍຊະນະ. ຄັນຖືກເຂົາເຈົ້າຕຸ້ຍແລ້ວ ຫຼືວ່າແຕະໂຕແລ້ວ ຕອນແລ່ນເຂົ້າແລ່ນອອກຫັ້ນແມ່ນຕາຍເລີຍ. ຕຸ້ຍຜູ້ໜຶ່ງກໍຕາຍເລີຍ ຕາຍເບິດຊຸດເລີຍລະ. ໄດ້ປ່ຽນເຂົ້າໄປເປັນຜູ້ຍາມ ເຂົ້າມາຫຼິ້ນຜູ້ລໍ້ເຂົ້າ. ລາງເທື່ອຫັ້ນເຂົາລັດ ເຫຼືອຜູ້ໜຶ່ງເຂົາລັດໄວ້ແລ້ວອອກບໍ່ໄດ້ເລີຍ ຢືນຢູ່ໃນຫັ້ນລະ. ລາງເທື່ອເຂົາກໍຢື້ ຜູ້ທາງໜ້າກໍຢື້ ຜູ້ທາງຫຼັງກໍຢື້ໃສ່ເກືອບເຖິງເຈົ້ານີ້ແຫຼະ. ກໍຢູ່ຫັ້ນລະດົນ ຈົນເຈົ້າຍອມ ເຈົ້າອອກບໍ່ໄດ້ແລ້ວ ກໍໄດ້ຍອມປ່ຽນກັນ. ອັນນີ້ແມ່ນຫຼິ້ນບາຈີລຸນ. ຫຼິ້ນບາຈີລຸນນີ້ກໍຫຼິ້ນໄດ້ທັງຍິງທັງຊາຍ ແຕ່ສ່ວນຫຼາຍກໍແມ່ນເດັກນ້ອຍຜູ້ຊາຍມັກຫຼິ້ນກັນ ນຳເດີ່ນບ້ານ ນຳເດີ່ນວັດ ນຳເດີ່ນໂຮງຮຽນ. ຂີດກັນແລ້ວກໍຫຼິ້ນໂລດລະ ບັກບາຈີລຸນນີ້ນະ. ຕໍ່ຈາກບັກບາຈີລຸນມານີ້ກໍແມ່ນມີອີກອັນໜຶ່ງເດີ ທີ່ວ່າຊິເວົ້າໃຫ້ຟັງ ແມ່ນຫຼິ້ນບັກຕີ່. ຫຼິ້ນບັກຕີ່ນີ້ກໍຄືກັນ ຂີດເສັ້ນຜ່າກາງແບ່ງເປັນສອງເບື້ອງສອງທາງ. ທຳອິດກໍບໍ່ມີສະເຫຼີຍເທື່ອ ກໍຕີໄປໂລດ. ຕີຈາກບ່ອນເຈົ້ານີ້ນະໄປ ຕີໄປ ແລ້ວກໍໄປໄລ່ຕຸ້ຍເອົາເຂົາ. ຄັນຕຸ້ຍເຂົາໄດ້ແລ້ວເຂົາຈັບເຈົ້າບໍ່ໄດ້ ເຈົ້າແລ່ນຄືນມາເສັ້ນກາງທີ່ວ່າເຈົ້າຍັງຕີຢູ່ ໃຈເຈົ້າບໍ່ຂາດ ບໍ່ຢຸດຫັ້ນ ຜູ້ທີ່ວ່າເຈົ້າຕຸ້ຍຫັ້ນມັນກໍຕາຍແລ້ວ ມາເປັນສະເຫຼີຍ ເອົາມາໄວ້ທາງຫຼັງເບື້ອງເຈົ້າ ແລ້ວກໍຍາມເອົາ. ໝູ່ມັນກໍພະຍາຍາມຕີມາ ຊິມາເອົາ ທັງໄລ່ຕຸ້ຍເຈົ້າແດ່ ຫຼືວ່າໄລ່ເອົາ ຕຸ້ຍເອົາໝູ່ມັນ. ຄັນໄປຕຸ້ຍເອົາໝູ່ມັນແລ້ວມັນແລ່ນກັບຄືນໄດ້ ກໍແປວ່າໝູ່ມັນກັບຄືນມາຄືເກົ່າ ບໍ່ຕາຍຊັ້ນນະ. ຄັນຕຸ້ຍໝູ່ມັນໄດ້ ແຕ່ວ່າເຮົາລະຫຸ້ມກອດ ມັນບືນຈັ່ງໃດກໍເຂົ້າຄືນເສັ້ນມັນບໍ່ໄດ້ ແລ້ວມັນຫັນໃຈບໍ່ໄດ້ ມັນຢຸດຕີ ມັນກໍຕາຍ ກໍເປັນຈຳເລີຍອີກ. ອັນນີ້ຫຼິ້ນບັກຕີ່. ຕໍ່ມາບັກຕີ່ນີ້ ສຳວ່າມາມີວິວັດທະນາການສູງຂຶ້ນອີກ ເປັນບັກຕີ່ກຶກ. ເພິ່ນວ່າບັກຕີ່ກຶກນີ້ແປວ່າກັ້ນໃຈແລ້ວບໍ່ຕີ່ ຍ່າງເຂົ້າມາໂລດ ບໍ່ໄດ້ຍິນສຽງຕີ່ ແຕ່ວ່າຕ້ອງກັ້ນໃຈ. ກໍຄືເກົ່າຫັ້ນລະ ມາຕຸ້ຍໄລ່ຕຸ້ຍກັນ ກອດກັນໄວ້ ແຕ່ວ່າຫາກບໍ່ໄດ້ຍິນຕີ່ ກຶກ ຕີ່ກຶກ ເພິ່ນວ່າ ເພິ່ນຫຼິ້ນກັນ. ອັນນີ້ກໍມ່ວນເດີ ບັກຕີ່ນີ້ກໍຫຼິ້ນກັນດົນເຕີບເດ້. ຄັນພວກໃດເຄີຍຫຼິ້ນກໍຊິຈື່ໄດ້ຢູ່. ຜູ້ຍິງຜູ້ຊາຍກໍຫຼິ້ນ ຫຼິ້ນນຳກັນ ອັນນາ ຈັບກັນ ອັນນາ ແມ່ນຫຍັງກໍບໍ່ເປັນຫຍັງ. ຕໍ່ມາຫຼັງຈາກບັກຕີລະນີ້ ເພິ່ນມາຫຼິ້ນຢາງບ່ວງເດ້ ໄດ້ຍິນຕົວຢາງ ຢາງບ່ວງທີ່ວ່າເຮົາມັດເຄື່ອງມັດຂອງຫັ້ນນະ ຫຼິ້ນກິນກັນເດ້. ໂອ້ ຜູ້ໃດຫຼິ້ນເກັ່ງນີ້ກໍເຕັມແຂນ ຕັ້ງແຕ່ຂໍ້ມືພີ້ໄປຮອດ ກາຍຮອດແຂນສອກຂຶ້ນເມືອ ເພິ່ນເອົາໃສ່ເຕັມ. ຫຼິ້ນຢາງບ່ວງນີ້ນະ ມີສອງແນວທີ່ວ່າເຄີຍໄດ້ຫຼິ້ນ ກໍແມ່ນ ອັນໜຶ່ງແມ່ນຍິງຢາງບ່ວງອອກຈາກວົງທີ່ວ່າຂີດໄວ້ ໄປລົງກັນ ຈັກຊິລົງເທື່ອລະ 20 ເຊັນ 30 ເຊັນ ກໍໄປກອງໄວ້ຫັ້ນ ແລ້ວກໍມີຕົວຢາງບ່ວງນີ້ແຫຼະ ເສັງກັນ ຜູ້ໃດໄປໃກ້ໄປໄກ ຍິງອອກ ຍິງອອກວົງຫັ້ນລະ ອອກຫຼາຍກໍໄດ້ກິນ ອອກເບິດກໍໄດ້ກິນເບິດ ຍິງອອກ ຜູ້ໃດເກັ່ງກໍຍິງອອກໄດ້ເກັ່ງ. ອັນທີສອງມາກໍແມ່ນ ອັນນີ້ແມ່ຍິງກໍມັກຫຼິ້ນ ອັນດີດຢາງບ່ວງຄຸມຢາງບ່ວງຜູ້ອື່ນນີ້ນະ ລະກິນ ຊິລົງກັນເທື່ອລະ 5 ເຊັນ 6 ເຊັນ ແຕ່ວ່າມັນມີອີ່ຕົວເດ້ ອີ່ຕົວລະຄອຍດີດເຂົ້າໄປຫາກັນ ເຂົ້າກັນ ຫາກັນ ຫາກັນ ລະກັນໄປໂຄມຂອງເຂົາ ລະແປວ່າເຈົ້າກິນ. ອັນນີ້ອີ່ໂຕນີ້ກໍ ອີ່ຕົວນີ້ກໍຊອກໃຫ້ມັນເປັນແນວໃຫຍ່ໆເງີງໆຂຶ້ນ ມີໜ້າເງີງໆ ເພາະວ່າມັນຊິດີດໄປກວມໝູ່ໄດ້ດີ. ມີບາງເທື່ອກໍໄດ້ເອົາໄປແຊ່ນ້ຳມັນກາດ ມັນໄຄຂຶ້ນບັກໃຫຍ່ເປັນອີ່ຕົວເງີງຂຶ້ນ ມາຫຼິ້ນກັບເຂົາ ເພື່ອຊິກິນຂອງເຂົານະ. ອັນນີ້ແມ່ນຫຼິ້ນຢາງບ່ວງນີ້. ຕໍ່ມານີ້ກໍແມ່ນຫຼິ້ນແກ່ນຂາມ. ຫຼິ້ນແກ່ນຂາມນີ້ກໍມີອັນນະ ມີອັນດີດເຂົ້າໂຫຼນະ ດີດເຂົ້າໂຫຼເຂົ້າຮູນີ້ນະ. ເຮົາເຮັດຂວດເປັນຮູໄວ້ ແລ້ວກໍດີດເຂົ້າເສັງກັນ ແລ້ວກໍດີດເຂົ້າ ມີດີດຕຳຊິ້ງຕຳແຂນແມ່ນຫຍັງເຂົ້າ ຫຼືວ່າດີດມັນຕຳກັນກິນ ອັນນະ ຂີດຜ່າກາງໄດ້ ແລ້ວກໍດີດໃຫ້ມັນຕຳກິນ ກິນ. ຜູ້ໃດເກັ່ງກໍໄດ້ອີ່ຂາມຫຼາຍ. ມີການເສັງກັນກ່ອນເດ້. ໂອ້ ໂຕນີ້ກໍຍາກເດ້ ເສັງເອົາໃສ່ໜ້າມື ແລ້ວໂຍນຂຶ້ນເອົາຫຼັງມືຮັບ ແລ້ວໂຍນຂຶ້ນເອົາໜ້າມືຮັບ ມານັບກັນ ຜູ້ໃດຍັງຫຼາຍ ກໍວ່າຜູ້ນັ້ນຊະນະ ໄດ້ຫຼິ້ນກ່ອນ. ດີດແນວນັ້ນ ດີດເຂົ້າຂຸມ ດີດອັນນາ ຕຳກັນ. ອັນນີ້ແມ່ນເລື່ອງຫຼິ້ນອີ່ຂາມ. ແລ້ວກໍຍັງຫຼິ້ນແປັກອີກເດ້ ແປັກອີ່ຂາມ. ເອົາຂີ້ຫີນຢອງກັນ ແລ້ວກໍມີໄມ້ພາດ ເອົາອີ່ຂາມໄປວາງໃສ່ ແລ້ວກໍມີອີ່ຕູ ຊອກອີ່ເປ້ງ ເພິ່ນວ່າເອີ້ນອີ່ເປ້ງ ເອົາອີ່ຕູໃຫຍ່ໆນີ້ນະ ເສັງກັນ ແລ້ວກໍແບນໃສ່ແປັກ ຕົກລົງເທົ່າໃດກໍໄດ້ເທົ່ານັ້ນ. ຫຼິ້ນແປັກອີ່ຂາມ. ອັນນີ້ແມ່ນການຫຼິ້ນອີ່ຂາມຢູ່ບ້ານເຮົາສະໄໝນັ້ນ ວ່າຊັ້ນເຖາະໄປ. ຫຼັງຈາກຫຼິ້ນແປັກອີ່ຂາມມາແລ້ວ ເພິ່ນມາຫຼິ້ນອັນນາ ອັນນີ້ກໍເຫັນແມ່ຍິງຫຼິ້ນ ບໍ່ແມ່ນມີແຕ່ຜູ້ຊາຍຫຼິ້ນ ອັນແປັກເກີບໄປຮືນີ້ນະ ແບນເກີບໄປຮືໃສ່ແປັກກິນເງິນກັນພຸ້ນເດ້. ດຽວນີ້ເອົາເງິນພັນໃສ່ໄມ້ແປັກຫຼິ້ນກັນ. ແລ້ວກໍມີຫຼິ້ນຫົວປາຄໍ ຫຼິ້ນຫົວປາຄໍນີ້ ຕີຫົວປາຄໍນີ້ ສ່ວນຫຼາຍກໍມີແຕ່ຜູ້ຊາຍດອກ ຕີຫົວປາຄໍນີ້. ໂອ້ ເກ່ຍກັນກັບຄືນມານີ້ ພວກເຂົາເກັ່ງ ຕີໄປໄດ້ໄປໄກໆ ແລ້ວກໍຊະນະ ກໍແບນໄດ້ໄປໄກໆ. ເຈົ້າຜູ້ບໍ່ແພ້ກໍໄດ້ເກ່ຍເຂົາຄືນມາ ຈົນມາຮອດບ່ອນຫຼິ້ນພີ້. ຢູ່ນຳແມ່ນ້ຳຂອງຫັ້ນນະ ສ່ວນຫຼາຍເຮົາຫຼິ້ນບັກງໍ ຜູ້ຍິງຜູ້ຊາຍຫຼິ້ນບັກງໍ ມຸດ ມີຜູ້ໜຶ່ງໄລ່ຕຸ້ຍ ພວກສີ່ ຫ້າ ຫົກ ເຈັດຄົນກໍມຸດໜີ ລາວໄປຫາ ແລ້ວກໍເຮົາກໍມຸດໜີ ມຸດໜີ ແລ້ວກໍມຸດນຳ. ຄັນຕຸ້ຍໄດ້ແລ້ວກໍຕາຍ ຜູ້ໃດຖືກຕຸ້ຍໄດ້ກໍມາເປັນຜູ້ໄລ່ໝູ່. ຫຼິ້ນບັກງໍຢູ່ໃນບໍລິເວນໜຶ່ງ. ພວກຜູ້ຍິງລົງໄປອາບນ້ຳ ເຂົາບໍ່ຫຼິ້ນບັກງໍ ເຂົາລະຫຼິ້ນ ເຂົາເອີ້ນວ່າຫຼິ້ນຕີກອງນ້ຳ ກໍເຂົານະນຸ່ງສິ້ນຮັດເອິກແໜ້ນໆ ແລ້ວເຂົາຕີນ້ຳເອົາລົມເຂົ້າໃສ່ສິ້ນຫັ້ນນະ ຟູເປັນງາມເດ້ ເປັນເຕົ້າຟູລຽນກັນ ໝູ່ສາມໝູ່ສີ່ໄປ. ອັນນີ້ແມ່ນອັນນະ ພວກແມ່ຍິງເຂົາມັກຫຼິ້ນຕີກອງນ້ຳສະໄໝເກົ່ານະ ເພາະວ່ານ້ຳແຕ່ກີ້ເດືອນ 4 ເດືອນ 5 ນີ້ ນ້ຳໃສເດ້ ນ້ຳໃສ ມີຫາດ ເບິ່ງແຍງຄັກ. ອັນນີ້ນີ້ມີການຊ່າລືກັນ ພວກຜູ້ຊາຍນ້ອຍສະຫຼະກໍກໍມຸດລົງໄປກ້ອງອັນນະ ກອງນ້ຳ ເຂົ້າໄປສ່ອງເບິ່ງອັນເຂົາຫັ້ນນະ ອັນເຂົາເວົ້າ ແຕ່ວ່າເຮົາກໍບໍ່ເຄີຍເຫັນດອກວ່າ ໄດ້ຍິນແຕ່ເຂົາເວົ້າວ່າມີພວກສະຫຼະກໍເຂົາມຸດເຂົ້າໄປເບິ່ງຢູ່ນັ້ນ ແມ່ຍິງເຂົາຫຼິ້ນຕີກອງນ້ຳມ່ວນ. ແລ້ວກໍຍັງມີຫຼາຍ ຫຼິ້ນຫຼາຍໆແນວ ເຊິ່ງວ່ານະ ຍັງບໍ່ທັນໄດ້ເລົ່າ ເວົ້າໄດ້ເລົ່າມາ. ມາຮອດນີ້ກໍຄິດວ່າເວລາມັນກໍເຖິງແກ່ເວລາແລ້ວເນາະ. ຈັ່ງຊັ້ນລະ ຈຶ່ງວ່າຢາກຂໍກ່າວຄຳວ່າລາກ່ອນ ໂອກາດໜ້າພົບກັນໃໝ່ເນາະ. ອັນນະ ນີ້ກໍແມ່ນການຫຼິ້ນແບບໜຶ່ງຢູ່ໃນປະເທດລາວເຮົາ ຢູ່ໃນບ້ານສີໄຄເຮົາ ຊຶ່ງວ່າສະໄໝກ່ອນພວກເຮົາເຄີຍຫຼິ້ນກັນ ແຕ່ວ່າດຽວນີ້ນີ້ເບິ່ງກໍບໍ່ເຫັນລະ ເຂົາເຈົ້າຫຼິ້ນແນວໃໝ່ຫຼາຍກວ່າ ເພາະວ່າມັນຍຸກໄອທີລະດຽວນີ້. ເອົ້າ ສະບາຍດີ ລາກ່ອນ. Quand viendra la fin de l'été, il restera sur ce cette plage, un chant d'amour, un chant d'été, et le sourire de ton visage quand viendra la fin de l'été. Si ton cœur est toujours pareil, moi je saurai encore t'aimer comme aujourd'hui sous le soleil où nous avons tout partagé. Tes yeux me demandent déjà si notre amour ne durera qu'un seul été. Mais non, je ne partirai pas sans t'avoir à mes côtés. Quand viendra la fin de l'été, je t'offrirai un ciel nouveau, car je voudrais tant retrouver l'envie de tes mains sur ma peau que je ne peux pas oublier. Tes yeux me demandent déjà si notre amour ne durera qu'un seul été. Mais non, je ne partirai pas sans t'avoir à mes côtés. Quand viendra la fin de l'été, il restera le souvenir d'un chant d'amour, d'un chant d'été qui ne pourra jamais mourir, qui ne pourra jamais mourir. Un chant d'amour, un chant d'été qui ne pourra jamais mourir, qui ne pourra jamais mourir. ທີ່ຫາກໍຈົບລົງໄປນັ້ນແມ່ນເພງຝຣັ່ງເສດທີ່ຊື່ວ່າ Un chant d'amour, un chant d'été ທີ່ອ້າຍເອັມໄດ້ສະເໜີມາເນາະ. ເພງ Chant d'amour, chant d'été ນີ້ ເວົ້າແລ້ວກະພາໃຫ້ຫວນຄິດເຖິງເພື່ອນເກົ່າໆ ທີ່ເຄີຍຕິດປ້າຍສີຟ້າ ແລ້ວກະປ້າຍສີຂຽວຢູ່ທີ່ວິທະຍາໄລວຽງຈັນ ຫຼືວ່າລີເຊວຽງຈັນ ສະໄໝເກົ່າໆ. ຟັງເພງນີ້ແລ້ວ ຫຼາຍທ່ານທີ່ເຄີຍເປັນອະດີດ lycéen, lycéenne ກໍຄືຊິຈື່ໄດ້ດີເນາະ ໂດຍສະເພາະວົງດົນຕີ Spirit Night. ຂ້າພະເຈົ້າບໍ່ຮູ້ຈັກດອກວ່າ ວົງດົນຕີ Spirit Night ນີ້ມີສະມາຊິກຂອງວົງແມ່ນໃຜແດ່ ແລະ ມີຜູ້ໃດແດ່, ແຕ່ມີທ່ານໜຶ່ງທີ່ຢູ່ໃນນັ້ນ ຂ້າພະເຈົ້າສັງເກດວ່າຮ້ອງເພງ Un chant d'amour, chant d'été ນີ້ໄດ້ມ່ວນຈັບຈິດຈັບໃຈຫຼາຍ. ມັນກໍເປັນເລື່ອງແປກເດ້ທ່ານຜູ້ຟັງ, ເວລາເຮົາຟັງເພງແຂກ ເຮົາຄິດຮອດເມືອງລາວ, ເວລາເຮົາຟັງເພງຝຣັ່ງ ເຮົາຄິດຮອດເມືອງລາວ, ເວລາເຮົາຟັງເພງໂລໂບ ເຮົາຄິດຮອດເມືອງລາວ. ເປັນຫຍັງ? ອັນນີ້ຂ້າພະເຈົ້າກໍບໍ່ຮູ້ຈັກວ່າເປັນຫຍັງ, ແຕ່ກະທ່ານໃດມີຄວາມຄິດຄວາມເຫັນ ຢາກຕໍ່ຍອດຄວາມຄິດຂອງຂ້າພະເຈົ້ານີ້ ກະໂທມາຂຽນມາໄດ້ ກໍບໍ່ເປັນຫຍັງ. ຈັ່ງຊັ້ນລະວ່າມີຄັ້ງໜຶ່ງ ວົງດົນຕີ Spirit Night ນີ້ເຄີຍໄປຫຼິ້ນໃນງານໂນແອນ ຫຼືວ່າຄຣິສມາດ ຢູ່ທີ່ໂຮງຮຽນລ້ານຊ້າງສີໄຄ. ເພິ່ນກໍໄດ້ຮ້ອງເພງ Chant d'amour, chant d'été ເປັນທີ່ປະທັບໃຈຫຼາຍ. ຈັ່ງຊັ້ນລະກະເຮັດໃຫ້ພວກເຮົາໜຸ່ມນ້ອຍນະມີຄວາມຝັນ, ໂອ້ ເຮົາຢາກໄປທ່ຽວເມືອງຝຣັ່ງ, ເຮົາຢາກໄປເຫັນແນວນັ້ນແນວນີ້, ຢາກໄປຮຽນເມືອງນອກແນວນັ້ນແນວນີ້, ເຮັດໃຫ້ເຮົາມີຄວາມຝັນຂຶ້ນ. ພວກເຮົາກັບໝູ່ຫຼາຍໆຄົນເນາະ, ເຮົາກະມີໝູ່ທີ່ຮຽນຢູ່ວິທະຍາໄລວຽງຈັນ, ຮຽນຢູ່ລີເຊ, ເຮົາກະໄປມາຫາສູ່ກັນ. ເຮົາກໍໄປຫ້ອງສະໝຸດຝຣັ່ງບໍ, ເຮົາໄປກາຊາລາວບໍ, ຫຼືວ່າເຮົາໄປ Alliance Française ເພື່ອໄປຂໍເນື້ອເພງມາຫຼິ້ນກີຕາກິນຫຍັງ, ຫຼິ້ນກີຕາ ຫຼືວ່າມາຮ້ອງເພງຫຍັງນຳກັນນັ້ນລະ. ບັນຍາກາດເກົ່າໆຈັ່ງຊີ້ ແທນທີ່ວ່າເຮົາຊິຄິດເຖິງບ່ອນອື່ນ, ແຕ່ເຮົາກັບຄິດເຖິງເມືອງລາວ. ແລະ ທ່ານຜູ້ຟັງລາຍການວິທະຍຸສີໄຄເຮົາເດ້ ໄດ້ຟັງເພງນີ້ ຍັງມີຄວາມຄິດຄ້າຍຄືກັນກັບຂ້າພະເຈົ້າບໍ່? ຈັ່ງຊັ້ນລະວ່າ ຍາມຟັງເພງນີ້ຍາມໃດ ຂ້າພະເຈົ້າຄິດເຖິງເມືອງລາວ, ຄິດເຖິງນ້ຳພຸ, ຄິດເຖິງລີເຊ ແລ້ວກະຄິດເຖິງປາຕີ້ຂອງໂຮງຮຽນ. ຖ້າວ່າທ່ານມີຄວາມຄິດຄວາມເຫັນໃດກໍຢ່າສູ່ລືມໂທມາ ຂຽນມາ ບອກເລົ່າ 90 ຫຼືວ່າ 80 ກໍໄດ້ ບໍ່ເປັນຫຍັງ. ແລ້ວກໍບັນດາຊາວລີເຊກໍຄືກັນ ອະດີດຊາວລີເຊກໍຄືກັນເດີ. ເຈົ້າ ຂອບໃຈ. ບໍ່ເຄີຍ ບໍ່ເຄີຍ ບໍ່ເຄີຍໄດ້ແຕ່ງງານ ຕັ້ງແຕ່ເກີດມາອາຍຸ 31 ມີລູກຕັ້ງເຈັດ ມີເມຍກໍແສນນານ ແຕ່ຂ້າບໍ່ເຄີຍ ບໍ່ເຄີຍໄດ້ແຕ່ງງານ ເພາະໜີຕາມກັນ ງານວິວາເລີຍບໍ່ມີ. ບໍ່ເຄີຍ ບໍ່ເຄີຍ ບໍ່ເຄີຍເປັນເສດຖີ ເພາະຂ້າຖືກຫວຍເລີຍລ່ຳລວຍເງິນລ້ານ ຊື້ນາຊື້ບ້ານ ຊື້ໂຮງງານໂຮງສີ ແຕ່ຂ້າບໍ່ເຄີຍ ບໍ່ເຄີຍເປັນເສດຖີ ໝູນເງິນບໍ່ດີ ເງິນທີ່ມີເລີຍໝົດໄປ. ບໍ່ເຄີຍ ບໍ່ເຄີຍ ບໍ່ເຄີຍສົດຊື່ນໃຈ ເພາະໝົດເງິນທອງເລີຍຕ້ອງນັ່ງໜ້າເສົ້າ ຫົວໃຈແສນເອົ້າ ຄິດມານ້ຳຕາຕົກໃນ ເສຍເສັ້ນຈິງໜໍ ຂ້າບໍ່ເຄີຍຈະດີໃຈ ຢາກຜູກຄໍຕາຍ ຢ້ານເມຍເປັນໝ້າຍເລີຍທົນເອົາ. ບໍ່ເຄີຍ ບໍ່ເຄີຍ ບໍ່ເຄີຍຂີ່ເຮືອບິນ ເພາະຂຶ້ນໄປນັ່ງສຽງຍົນຕາມໃບພັດບິນ ຍົນຂຶ້ນເສັດສິ້ນ ຂ້າກໍເປັນວິນຈົນໜ້າຂາວ ເພາະຂ້າບໍ່ເຄີຍຂີ່ເລີຍກໍຈຶ່ງເມົາ ເພາະຍົນຈອດເຊົາ ຟ້າວເອົາຂອງເກົ່າໄປເທ. ບໍ່ເຄີຍ ບໍ່ເຄີຍ ບໍ່ເຄີຍທ່ຽວໂລເລ ເພາະເບີກເງິນເດືອນ ເພື່ອນເລີຍຊວນກິນເຫຼົ້າບຸກ ກິນແລ້ວໄປບຸກ ບຸກຈົນເດີນໂຊເຊ ຍ້ອນເຫຼົ້າດອກໜາ ຂ້າຈຶ່ງທ່ຽວໂລເລ ຕ້ອງເດີນຂາເຄ ເພາະສິ່ງໂລເລອາໄສເຮົາ. ສຳລັບວັນເສົານີ້ ພວກເຮົາໃນນາມຄະນະຜູ້ຈັດທຳລາຍການວິທະຍຸສຽງສີໄຄ ມີຄວາມພູມໃຈຈະໄດ້ນຳເອົາບົດກະວີຂອງທ່ານ ສົມພົງ ສັກດີ ຈາກນະຄອນຫຼວງພະບາງ ມາແບ່ງປັນສູ່ທ່ານຜູ້ຮັບຟັງລາຍການວິທະຍຸສຽງສີໄຄເຮົາ. ທ່ານ ສົມພົງ ສັກດີ ເປັນນັກກະວີທີ່ເຄີຍສົ່ງຜົນງານຂອງທ່ານອອກມາທາງສື່ອອນລາຍ ຫຼືວ່າທາງເຟສບຸກ. ບົດກະວີຂອງທ່ານເປັນທີ່ປະທັບໃຈ ໂດຍສະເພາະຂ້າພະເຈົ້າຫຼາຍ. ສີໄມ້ລາຍມືຂອງທ່ານນັ້ນຢູ່ໃນລະດັບເປັນຄູບາອາຈານແນ່ແທ້. ແຕ່ສຳລັບທ່ານຜູ້ຟັງລາຍການນີ້ທີ່ໄດ້ຮັບຟັງບົດກະວີຂອງເພິ່ນແລ້ວນັ້ນ ກໍແລ້ວແຕ່ຊິວິຈານເນາະວ່າເປັນໄປໃນທຳນອງໃດ. ພ້ອມດຽວກັນນີ້ ພວກເຮົາຂໍຂອບອົກຂອບໃຈທ່ານ ສົມພົງ ສັກດີ ທີ່ໄດ້ຮັບກຽດອັນຍິ່ງໃຫຍ່ນີ້ ໄດ້ນຳເອົາບົດກະວີມາເຜີຍແຜ່ຄວາມຈົບງາມ, ຄວາມອ່ອນຊ້ອຍ, ຄວາມແຊບນົວສູ່ພີ່ນ້ອງລາວທົ່ວໂລກໄດ້ຊື່ນຊົມນຳກັນ. ແລະກະພີ່ນ້ອງເຮົາກໍຢ່າລືມສົ່ງຄວາມຄິດຄວາມເຫັນ, ສົ່ງກຳລັງໃຈມາແບ່ງປັນກັນວ່າມີຄວາມຄິດຄວາມເຫັນຈັ່ງໃດ ແລະ ຫວັງວ່າໂອກາດໜ້າພວກເຮົາຈາກທ່ານ ສົມພົງ ສັກດີ ຈາກນະຄອນຫຼວງພະບາງອີກຄັ້ງເນາະ. ຂໍຂອບໃຈ. ຕາມນິທານວ່າໄວ້ ວັນໜຶ່ງຄົນຖະແຫຼງ ແປງຄຳຫວານຕໍ່ຄວາຍຍີຍ້ວຍ ຂໍໂຮມຄວາຍປະສົງສ້າງສຳພັນກົມແກ່ນ ເປັນເພື່ອນແພງແນບແໜ້ນ ບໍ່ມີມື້ໝຸດມາລາຍ. ຄວາຍກໍສົດຊື່ນລ້ຳ ທະນົງກຽດເຫຼືອຂະນາ ຜ່ານມາຕົນທົນຄິດ ຄ່າຄຸນຕົນນ້ອຍ ບັດນີ້ຄົນສະເໜີໜາ ລົງມາເປັນເພື່ອນ ນ້ຳໃຈຄົນປະເສີດແທ້ ຄວນຍ້ອງຍົກຍໍ. ຄ້ອມວ່າແລ້ວ ຄົນກໍອອກເອີ່ຍຊວນ ຄວນທີ່ເຮົາຮ່ວມແຮງເຮັດນາສັນສ້າງ ຫວັງເພື່ອຊີວີກ້າວ ສອງເຮົາລຸລອດ ມີອາຫານໃສ່ທ້ອງ ສະບາຍເນື້ອຊົ່ວນິລັນ. ເຮົາຄິດໄວ້ເພື່ອນເຮັດງານເບົາ ພຽງແກ່ດຶງຄັນໄຖ ພິກດິນຟູຟື້ນ ສ່ວນງານໜັກໜານັ້ນ ເຮົາທຳທຸກຢ່າງ ບໍ່ໃຫ້ຄອຍຄິດຄ້ອຍ ຢ້ຳຢ້ານວ່າບໍ່ເປັນດອກນາ. ເຮົາຊິວາງແບບຕັ້ງ ໂຕເຮັດຕາມເຮົາ ເຮົາຊິເປັນຄົນຄຸມຮ່ອງຄອງໄຖນັ້ນ ວ່າຊິດີດາພ້ອມ ພຽງພໍລວງເລິກ ທັງພ່ຳສອນຊ່ອຍໃຫ້ບົດຮຽນຮູ້ແກ່ໂຕນຳແລ. ສ່ວນແບ່ງນັ້ນຂອງແຊບໂຕເອົາ ທັງເຟືອງກໍ່ຕໍ່ເຫຼືອງ ຢືນຍໍໂຕສຽງ ເຮົາຂໍເອົາພຽງເຂົ້າ ຂອງເສຍໂຕບໍ່ຊອບ ຂອງໂຕຄິດເຄຍຖິ້ມ ຂອງໄຮ້ປະໂຫຍດຄຸນນັ້ນນາ. ຄວາຍພິຈານໂຈ່ງແຈ້ງ ຕົນບໍ່ເກັ່ງການງານ ແຕ່ຄົນຂານອາສາສົ່ງເສີມຮຽນຮູ້ ໂອກາດດີມີໜ້ອຍ ຄວນຕົນຄວ້າໄຂວ່ ຈຶ່ງໄດ້ອືບໍ່ຊ້າ ທັງຍ້ອງວ່າດີນຳແລ. ນັບແຕ່ນັ້ນຄວາຍຊື່ນປີດາ ລົງແຮງດອມຄູ່ຄົນມິມົວ ທັງຄິດງານໂຕນັ້ນເບົາບາງສະບາຍມາກ ງານເພື່ອນພຸ້ນຫຼາຍລ້ຳລື່ນຕົນ. ພຽງແຕ່ດຶງໜ່ວງນ້າວໄຖຄາດເບົາໆ ບໍ່ເຄິ່ງແຮງຕົນມີສູ່ອັນເສັດສິ້ນ ທັງໄດ້ເຟືອງກອງລ້າຫຼວງຫຼາຍແນວຊອບ ເມັດເຂົ້າບໍ່ແຊບຊ້ອຍ ພຽງໜ້ອຍເພື່ອນເອົາ. ຄວາຍຍັງມີມາກຂ້າງແນວຄິດສຸຂະທັດ ອັນຄົນດຶງດັງຮັດ ດ່າຂົມຂຶງປ້ອຍ ເປັນເພາະປະສົງໃຫ້ບົດຮຽນອັນປະເສີດ ເພື່ອນທີ່ດີເລີດລ້ຳ ຫາໄດ້ໜຶ່ງດຽວນີ້ແລ້ວ. ສ່ວນວ່າຄົນພັດເຫັນຮ່ອມເບື້ອງ ຕົນລື່ນຄວາຍຫຼາຍ ຍັງຄິດຄວາຍຄືຄວາຍ ໂງ່ງົງຊົງເຊີ ສົມຖືກຈູງດັງທື່ນ ແນວຄວາຍເປັນທາດ ແນວຊີວິດຕ່ຳຕ້ອຍ ຄອຍໄດ້ແຕ່ເຟືອງນັ້ນແຫຼ້ວ. ເຖິງທີ່ນີ້ ເຊີນເພື່ອນຜູ້ຟັງກອນ ລອງວິຈານສູ່ອັນເສຍສ້ຽງ ອັນຄວາຍນັ້ນເສຍແຮງທັງປຽບ ຍັງວ່າການແບ່ງບ່ວງດີແທ້ຊອບທຳ. ແຕ່ສ່ວນຄົນທີ່ໄດ້ປຽບໃຫຍ່ຂອງດີ ພັດເປັນຄົນເຫັນຄອງ ເຄືອບແຂງໃນນັ້ນ ເພື່ອນເດ ວິຈານແລ້ວເຫັນສັງເສີນກ່າວ ສ່ວນແບ່ງມັນຊອບດ້ວຍທຳແລ້ວຈັ່ງໃດ? ສ່ວນແບ່ງມັນຊອບດ້ວຍທຳແລ້ວຈັ່ງໃດ? ເພງຕໍ່ໄປແມ່ນຫາດຊາຍສະຫວັນ ຂັບຮ້ອງໂດຍ ສິດທິພອນ ສຸວັນນະສຸກ ແລະ ຕິດຕາມດ້ວຍບົດເພງນັ້ນກໍຈະແມ່ນການສຳພາດ ສິດທິພອນ. ຂໍເຊີນທ່ານຮັບຟັງ. ຫາດຊາຍສະຫວັນ ແສນງາມຕາເມື່ອຍາມໄດ້ມາເດີນຊົມ ງາມຊາຍຂາວແວວວາວດັ່ງທອງເຫັນ ນ້ຳຟອງອ່ອນໄຫວຕາມລົມ ທຳມະຊາດສ້າງສົມງາມຍິ່ງ ຫາດຊາຍແດນນີ້ ເໝືອນດັ່ງມີມົນພາໃຫ້ຝັນເສຍຈິງ ສ້າງງາມສົມດັ່ງພົມເສກສັນ ແສງຕະວັນສ່ອງແສງງາມຍິ່ງ ສ້າງງາມຈິງເໝືອນແດນວິມານ ງາມແສງຈັນເມື່ອຍາມຄ່ຳຄືນ ສອງເຮົາໄດ້ຢືນຊົມກາງຫາດຊາຍສະຫວັນ ຍັງຕິດໃຈໃຝ່ຝັນຄະນຶງທຸກວັນ ຫາດຊາຍຄືນນັ້ນສຸກໃຈ ຫາດຊາຍກາງຂອງ ໃຜໄດ້ມອງກໍຄົງສຸກສົມຫົວໃຈ ດັ່ງປຽບເໝືອນດິນແດນແຫ່ງຝັນ ທຸກຄືນວັນບໍ່ຫຼົງລືມໄຫຼ ທຳມະຊາດແຫ່ງໃດຫຼືຈະທຽມທັນ. ງາມແສງຈັນເມື່ອຍາມຄ່ຳຄືນ ສອງເຮົາໄດ້ຢືນຊົມກາງຫາດຊາຍສະຫວັນ ຍັງຕິດໃຈໃຝ່ຝັນຄະນຶງທຸກວັນ ຫາດຊາຍຄືນນັ້ນສຸກໃຈ ຫາດຊາຍກາງຂອງ ໃຜໄດ້ມອງກໍຄົງສຸກສົມຫົວໃຈ ດັ່ງປຽບເໝືອນດິນແດນແຫ່ງຝັນ ທຸກຄືນວັນບໍ່ຫຼົງລືມໄຫຼ ທຳມະຊາດແຫ່ງໃດຫຼືຈະທຽມທັນ. ມື້ນີ້ວິທະຍຸສຽງສີໄຄໄດ້ຮັບກຽດຈາກສິນລະປິນລະດັບແນວໜ້າຈາກທາງເມືອງລາວ ເຂົ້າມາໃຫ້ສຳພາດໃນລາຍການຂອງເຮົາ. ຂໍເຊີນທ່ານພົບກັບ ສິດທິພອນ ສຸວັນນະສຸກ ໄດ້. ສະບາຍດີນ້ອງສິດທິພອນ. ເຈົ້າ ສະບາຍດີຍາຍຄຳລັງ ແລະກະສະບາຍດີແມ່ນແຟນລາຍການຂອງວິທະຍຸສຽງສີໄຄໝົດທຸກທ່ານເນາະ. ກໍຂໍຂອບໃຈນຳນ້ອງສິດທິພອນທີ່ໃຫ້ເວລາແກ່ທາງສະຖານີຂອງເຮົາໃນມື້ນີ້. ເຈົ້າ ດ້ວຍຄວາມຍິນດີເນາະ ທີ່ວ່າໄດ້ມີໂອກາດໄດ້ມາໂອ້ລົມກັນ ໄດ້ມາທັກທາຍກັນ. ເຈົ້າ ດ້ວຍຄວາມຍິນດີເຈົ້າ ເປັນກຽດຢ່າງຍິ່ງເຈົ້າ. ກ່ອນອື່ນກໍຢາກໃຫ້ນ້ອງແນະນຳຕົວນຳທ່ານຜູ້ຟັງວ່າຊື່ສຽງຮຽງນາມແນວໃດເນາະ? ເຈົ້າ ສ່ວນໃຫຍ່ມີແຕ່ໃນ ໃຜກໍເອີ້ນນ້ອງວ່າສິດແຫຼະເນາະ, ສິດທິພອນກໍເອີ້ນສິດສັ້ນໆ ທີ່ຮູ້ກັນໃນວົງການກໍມີແຕ່ສິດເນາະ. ເຈົ້າ ເອີ້ນກັນງ່າຍໆ ເປັນກັນເອງ ຝາກເນື້ອຝາກຕົວນຳບັນດາແມ່ນຮັກແຟນລາຍການກັນແລ້ວກັນ. ແລ້ວປັດຈຸບັນນ້ອງສິດທິພອນຢູ່ຄຸ້ມໃດເນາະ? ເຈົ້າ ຢູ່ວຽງຈັນເຈົ້າ, ວຽງຈັນຕັ້ງແຕ່ກຳເນີດພຸ້ນລະ, ແຕ່ວ່າຫຼັງຈາກສ້າງຄອບຄົວແລ້ວກໍຍ້າຍມາຢູ່ບ້ານຮ່ອງສຸພາບນີ້ ກໍຄືແຖວໜອງນຽງນີ້ນະ ຫຼັກ 6 ເມືອງໄຊເສດຖາເຈົ້າ. ແລະ ນ້ອງສິດທິພອນໄດ້ເລີ່ມເຂົ້າວົງການສິລະປິນມາແຕ່ດົນປານໃດແລ້ວ? ໂອ້ ເຂົ້າວົງການຕັ້ງແຕ່ຫຼັງຈາກຈົບວິທະຍາໄລ ກໍແມ່ນເລີ່ມປີ 1990 ເນາະ, ແມ່ນໄປເຂົ້າຮ່ວມກັບວົງເທັກໂນເຟຣນ ສະໄໝຍັງເສບຢູ່ຟີລິງແວວ ຫຼືວ່າຊຸບເປີຄລັບ ປີ 90 ເຈົ້າ. ແຕ່ນ້ອງກໍໄດ້ເປັນສິລະປິນເຕັມຂັ້ນມາຕັ້ງແຕ່ຕອນນັ້ນເລີຍບໍ່? ແມ່ນລະ ແມ່ນລະ, ເຂົາເອີ້ນວ່າເລີ່ມເປັນສິລະປິນ ກໍຄືເປັນອາຊີບໜຶ່ງທີ່ວ່າໃຫ້ນ້ອງຮຽນຈົບວ່ານັ້ນຊະ, ກໍຄືເປັນພາດທາມ ແຕ່ກໍເປັນອາຊີບຫຼັກເຊັ່ນດຽວກັນ, ກໍເປັນວຽກທີ່ວ່າເຮົາມີລາຍຮັບພໍສົມຄວນໃນຊ່ວງນັ້ນເນາະ ໃນການເພື່ອເອົາມາໃຊ້ຈ່າຍໃນການຄ່າສຶກສາແດ່ ການຮ່ຳຮຽນແດ່ ວັດຖຸ ຄ່າໃຊ້ຈ່າຍທຸກຢ່າງທີ່ວ່າຈຳເປັນໃນການສຶກສາລະເຈົ້າ ໃນຊ່ວງນັ້ນວ່າຊັ້ນ. ຢາກໃຫ້ນ້ອງເລົ່າຊີວິດສິລະປິນຂອງນ້ອງພໍຄ່າວໆຈະໄດ້ບໍ່? ກໍຫຼັງຈາກທີ່ຢູ່ນຳໝູ່ມາ ເລີ່ມເຂົ້າວົງການກໍຄືເສບຢູ່ໃນຄລັບເນາະ, ແລ້ວກໍໄດ້ມີອັລບັມຊຸດທຳອິດ ກໍແມ່ນວ່າໝວກກັນນັອກ ຊຸດນຳເທັກໂນເຟຣນ. ຕໍ່ມາກໍເຮັດມາເລື້ອຍໆ ຈົນຮອດໄລຍະໜຶ່ງ ປີ 96 ປີ 96 ກໍຄືໄດ້ເຂົ້າໄປເຮັດວຽກນຳອົງການສາກົນ ກໍເລີຍຢຸດຮ້ອງເພງໄລຍະໜຶ່ງ. ເຈົ້າ. ຈົນຮອດປີ 2001 ກໍຈັ່ງມາເຮັດຜະລິດຜົນງານເພງອີກຊຸດໜຶ່ງນຳລາວອາດມີເດຍ ຊື່ວ່າຊຸດຄວາມຫວັງ ຄວາມຫວັງໃໝ່ຫັ້ນ. ຕໍ່ມາກໍໄດ້ເຮັດເປັນພາດທາມເນາະ ແຕ່ວ່າເປັນຟູນທາມຄືເກົ່າ ກໍຄືວ່າງໆລະກໍຄ່ອຍເຮັດ ກໍມີການເຄື່ອນໄຫວນຳພາກລັດທີ່ວ່າເຊື້ອເຊີນໄປຊ່ວຍງານຂອງລັດຖະບານແດ່ ເຮົາກໍມີການປະກອບສ່ວນຫຼາຍຂຶ້ນຢູ່ເຈົ້າ. ແລະ ຜ່ານມາສິດທິພອນໄດ້ມີໂອກາດສະແດງໃນງານໃຫຍ່ໆ ງານໃດແດ່? ໂອ້ ງານໃຫຍ່ນີ້ມີຫຼາຍເນາະ ກໍເປັນກອງປະຊຸມອາຊຽນບໍ ຫຼືວ່າຊີເກມບໍ ແລ້ວກະຫຼາຍຢ່າງ ຫຼາຍໆກອງປະຊຸມທີ່ວ່າທາງພາກລັດເພິ່ນໃຫ້ນ້ອງເປັນກຽດເຂົ້າຮ່ວມວ່າຊັ້ນຊະ ເພື່ອຮັບໃຊ້ກຸ່ມອາຊຽນ ຮັບໃຊ້ກອງປະຊຸມສາກົນຕ່າງໆ ທີ່ທາງລັດຖະບານເພິ່ນຈັດຂຶ້ນ ນ້ອງເອງກະໄດ້ຖືກເປັນກຽດຮັບເຊີນໃຫ້ໃນງານຕ່າງໆນັ້ນເຈົ້າ ກະຫຼາຍ ຫຼາຍຢູ່ເຈົ້າ. ໄດ້ມີໂອກາດໄປສະແດງຢູ່ຕ່າງປະເທດຢູ່ບໍ່ ແລະ ໄປສະແດງຢູ່ປະເທດໃດແດ່? ເຈົ້າ ໃນນາມລັດຖະບານນີ້ກໍມີຫຼາຍປະເທດຢູ່ເນາະ ບໍ່ວ່າຈະເປັນຈີນ, ໄທ, ຫວຽດນາມ, ກຳປູເຈຍ ໃນໂຊນເອເຊຍເຮົານີ້ເນາະ. ແຕ່ວ່າຄັນໄປດ້ວຍຕົວເອງກໍແມ່ນອາເມລິກາເປັນສ່ວນໃຫຍ່ ທີ່ວ່າໄປໃນນາມສ່ວນຕົວເນາະ ທີ່ວ່າໄປ ໄດ້ມີໂອກາດໄດ້ໄປສະແດງບາງລັດວ່າຊັ້ນຊະ ຢູ່ອາເມລິກາ ແຕ່ບໍ່ແມ່ນໃນນາມລັດ. ແຕ່ໃນນາມລັດນີ້ແມ່ນໄປກໍຄືໃນຂອບເຂດອາຊີເຮົານີ້ ກໍຄືໄທ, ກຳປູເຈຍ, ຫວຽດນາມ ເຂດນີ້ແຫຼະ ພະມ້າ ແຖວນີ້ແຫຼະ ກໍມັນໄດ້ໄປຢູ່ເຈົ້າ. ເພື່ອຟື້ນຄວາມຊົງຈຳຂອງທ່ານຜູ້ຟັງຈັກເລັກນ້ອຍ ຢາກໃຫ້ສິດທິພອນບອກເພງດັງໆທີ່ເຄີຍໄດ້ຮ້ອງຜ່ານມາມີເພງໃດແດ່? ເພງທີ່ຮູ້ກັນຫຼາຍທີ່ສຸດໃນຍຸກນັ້ນກໍແມ່ນໝວກກັນນັອກເນາະ ແລ້ວກໍວັນທີ່ບອກຮັກ ແລ້ວກໍຫຼົງຕົວເອງ ແລ້ວກໍສິດບຸກຄົນ ແລ້ວມາກໍມີບໍ່ຢາກເຫັນສາຍຕາ ແລ້ວເກັບເອົາຄຳເຫຼົ່ານັ້ນໄປ ກໍຄືຊຸດໃໝ່ໆນີ້. ແລ້ວປັດຈຸບັນນີ້ສິດທິພອນເອງກຳລັງເຮັດອັລບັມໃໝ່ ຄືເອົາເພງເກົ່າມາລຽບລຽງດົນຕີໃໝ່ ແລ້ວກໍຮ້ອງໃໝ່ເນາະ ກໍຄືເກັບເອົາບົດຮຽນຄູອາຈານທີ່ເພິ່ນໄດ້ແຕ່ງໄວ້ແຕ່ຄາວກ່ອນ ຫຼາຍປີແລ້ວເນາະ ແຕ່ກ່ອນບາງທ່ານກໍແຕ່ງໄວ້ຕັ້ງແຕ່ປີ 60 70 1900 ເຖິງ 60 70 ເຈົ້າ ກໍເລີຍວ່າເອົາມາເຮັດໃໝ່ເຈົ້າ. ແຕ່ອ້າຍກໍຮູ້ມາວ່ານອກຈາກເປັນນັກຮ້ອງແລ້ວ ນ້ອງກໍສາມາດຫຼິ້ນດົນຕີໄດ້ ຢາກຮູ້ວ່ານ້ອງຫຼິ້ນດົນຕີປະເພດໃດແດ່? ເຄື່ອງຫຼິ້ນຖະໜັດກໍຊິແມ່ນກີຕາເນາະ ແຕ່ວ່າເຮົາກໍບໍ່ເກັ່ງ ກໍພໍຮູ້. ກີຕາຄືຫຼັກໆ ຄືເຄີຍຫຼິ້ນຜ່ານມາກໍແມ່ນເຮົາຫຼິ້ນຄອດເປັນຫຼັກ ແຕ່ວ່າກໍສາມາດປະກອບດົນຕີເອງ ສາມາດລຽບລຽງດົນຕີທີ່ວ່າເຮົາໃຊ້ໄດ້ນະ ກໍຄີບອດກໍພໍຫຼິ້ນໄດ້ ແຕ່ວ່າບໍ່ເຖິງຂັ້ນວ່າເກັ່ງ ແຕ່ວ່າເຮົາກໍພໍຮູ້ວ່າເຮົາຫຼິ້ນໄດ້ເຈົ້າ. ແລະ ຢາກຖາມສິດທິພອນ ຄິດວ່າແນວໃດກ່ຽວກັບວົງການເພງລາວໃນປັດຈຸບັນນີ້? ນ້ອງຄິດວ່າວົງການລາວເຮົາເອງກຳລັງມີການກະເຕື້ອງ ແລະ ພັດທະນາຫຼາຍຂຶ້ນເນາະ ຕັ້ງແຕ່ຊ່ວງທີ່ພວກນ້ອງຍັງເປັນນັກດົນຕີປະຈຳຢູ່ ໃນການ ກະຂອບເຂດມັນກໍຍັງມີ ແຕ່ທຸກມື້ນີ້ມັນບໍ່ມີຂອບເຂດເນາະ ກໍຄືເພິ່ນເປີດກວ້າງ ທາງພາກລັດເອງ ເພິ່ນກໍເປີດກວ້າງໃຫ້ສິນລະປິນລຸ້ນໃໝ່ລຸ້ນນ້ອງທີ່ເກີດໃໝ່ໃຫຍ່ລຸນ ເຂົາເຈົ້າມີແນວຄິດສ້າງສັນທີ່ສາມາດເປີດກວ້າງແນວຄິດຂອງເຂົາເຈົ້າ ໃນແນວເພງຂອງເຂົາເຈົ້າທີ່ເຂົາເຈົ້າຄິດແຕ່ງ ຫຼືວ່າຈະເອົາແນວເພງຈາກອາຈານຄູແຕ່ງຕ່າງໆມາ ກໍເປັນຕະຫຼາດທີ່ວ່າຄ່ອນຂ້າງທີ່ກຳລັງຈະເຕີບໂຕ ແຕ່ວ່າເຮົາຊິໄປທຽບໃສ່ປະເທດທີ່ເພິ່ນຈະເລີນກວ່າເຮົາກໍຍັງບໍ່ທັນໄດ້ເທື່ອ ແຕ່ວ່າກໍຄ່ອຍໆໄປເຈົ້າ. ຕາມເຫັນທີ່ນ້ອງຜ່ານມາ 20 ກວ່າປີທີ່ຢູ່ໃນວົງການນີ້ ນ້ອງຄິດວ່າເພງລາວເຮົາຕະຫຼາດກຳລັງຂະຫຍາຍຂຶ້ນຫຼາຍກວ່າໃນເມື່ອກ່ອນເຈົ້າ. ນອກຈາກເປັນສິນລະປິນນັກຮ້ອງແລ້ວ ນ້ອງຍັງມີວຽກງານອື່ນອີກບໍ່? ເຈົ້າ ນ້ອງເອງຢູ່ວຽກຫຼັກແມ່ນເຮັດວຽກນຳອົງການສາກົນເນາະ ຊຶ່ງວ່າບໍ່ສາມາດບອກໄດ້ວ່າເຮັດຢູ່ໃສເນາະ ແຕ່ວ່າມັນເປັນວຽກຫຼັກ ການກໍແມ່ນ 7 ໂມງເຊົ້າກໍເລີກ 4 ໂມງເຄິ່ງປົກກະຕິ ເຈົ້າ. ແຕ່ວ່າກໍຄັນມີງານທາງພາກລັດໃຊ້ ຫຼືວ່າຫາເນາະ ໃນການປະກອບສ່ວນ ນ້ອງກໍໄປ. ຖ້າວ່າມີງານທີ່ວ່ານັກດົນຕີ ຫຼືວ່າມີຄອນເສີດທີ່ວ່າທາງເພິ່ນເຊີນ ນ້ອງກໍປະກອບສ່ວນເຈົ້າ. ບັດນີ້ຮອດຕອນສຳຄັນແລ້ວ ຕາມທຳນຽມຂອງວິທະຍຸສຽງສີໄຄ ທາງສິນລະປິນຮັບເຊີນເພິ່ນຈະໂຊສຽງສົດໆໃຫ້ທ່ານຜູ້ຟັງແລ້ວ ບໍ່ຮູ້ວ່ານ້ອງສິດທິພອນຈະຈັດໃຫ້ໄດ້ບໍ່ເນາະ? ໂອ້ ໄຫວບໍ່ເນາະນີ້ເນາະ. ເອົາເພງຫຍັງລະ? ເອົາຕາມສະດວກເລີຍ ເອົາແຕ່ນ້ອງຈະຈັດໃຫ້. ເຈົ້າ ຊັ້ນລາຍການອັນນ່າ ເອີ້ນວິທະຍຸສຽງສີໄຄ ຊິຝາກກັນເພງໄອ້ໜຸ່ມສີໄຄອົກຫັກກໍແລ້ວກັນເນາະ. ຈະເປັນເພງຂອງຫຼາຍໆທ່ານຮ້ອງມາແລ້ວ ແຕ່ວ່າສິດທິພອນເອງກໍບໍ່ຄ່ອຍຖະໜັດປານໃດເນາະ ແຕ່ວ່າຄິດວ່າຊິຝາກສຽງໃຫ້ທາງພີ່ນ້ອງສີໄຄໝົດທຸກທ່ານ ແລ້ວກໍຜູ້ຟັງທີ່ຕິດຕາມລາຍການສຽງສີໄຄ ເຖິງວ່າຈະບໍ່ເປັນໄທບ້ານສີໄຄ ກໍຕິດຕາມລາຍການນີ້ໄດ້ເຊັ່ນດຽວກັນເນາະ ທົ່ວທຸກປະເທດ ຈະເປັນຢູ່ແຄນາດາ ຫຼືຢູ່ອົດສະຕຣາລີ ຢູ່ອາເມລິກາ ຢູ່ທາງລາວເຮົາເອງເນາະ ທຸກປະເທດວ່າຊັ້ນຊະ. ກະຊິພະຍາຍາມຮ້ອງ ທີ່ຈິງກໍບໍ່ຄ່ອຍຖະໜັດປານໃດນະ. ອັນນີ້ແມ່ນເພງໜຸ່ມສີໄຄອົກຫັກເນາະ. ຢາກພາຫົວໃຈສາວສີຊຽງໃໝ່ ເບິ່ງໜ້າໄອ້ໜຸ່ມສີໄຄອົກຫັກ ຍ້ອນຮັກສາວສີຊຽງໃໝ່ ເຈົ້າບອກບໍ່ເຄີຍ ບໍ່ເຄີຍຄິດກັບຜູ້ໃດ ໂອ້ຍ ຫຼອກລວງກັນໄດ້ ເຈັບອົກເຈັບໃຈ ຕົວະໄດ້ຕົວະເອົາ ຢາກພາຫົວໃຈສາວສີຊຽງໃໝ່ນີ້ແທ້ ຢາກເຫັນຂ້າງໃນເຕັມແກ່ ຫົວໃຈນ້ອງຄົງຈະເນົ່າ ທ່ຽວເອົາຫົວໃຈແຈກໃຫ້ຜູ້ຊາຍບໍ່ເຊົາ ລືມຮັກຈາກໜຸ່ມລາວ ເອົາໃຜມາເປັນຄູ່ຄອງ ລືມແລ້ວບໍ ຄົນທີ່ເຄີຍຮູ້ຈັກກັນ ເຮົາເຄີຍສຸກສັນສົງການທີ່ສີຊຽງໃໝ່ ເຈົ້າໃຫ້ສັນຍາວ່າຮັກແທ້ກັບໜຸ່ມສີໄຄ ດຽວນີ້ຫົວໃຈປ່ຽນໄປໂລເລໂລເລ. ເອົາໂຕນີ້ພໍກ່ອນນະ ກຳລັງເນາະ ດຽວຊິໄປທຳລາຍເນື້ອເພງເພິ່ນ ດຽວຊິໄປທຳລາຍອັນນັ້ນນະ ທຳນອງເພງເພິ່ນເດ້ນີ້. ສຸດຍອດເລີຍນ້ອງ ຄັກຫຼາຍ ແລະ ຂໍຂອບໃຈທີ່ຈັດເພງນີ້ເປັນພິເສດໃຫ້. ເຈົ້າ ຂະໜາດວ່າຮ້ອງຜ່ານມືຖື ສຽງກໍຍັງມ່ວນຂະໜາດນີ້ແລ້ວ ຖ້າວ່າໄປອັດໃນສະຕູດິໂອຢ່າງດີກໍຄົງຈະມ່ວນກວ່ານີ້ຫຼາຍເທົ່າ ແລະ ຄິດວ່າທ່ານຜູ້ຟັງກໍຄົງເຫັນດີນຳຂ້າພະເຈົ້າ ແລະ ຢາກສະເໜີໃຫ້ນ້ອງສິດທິພອນພິຈາລະນາເອົາເພງນີ້ອັດເຂົ້າໃນເພງຊຸດຕໍ່ໄປທີ່ນ້ອງຈະອອກ. ໂດຍ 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 ໂດຍ. ແລະ ບໍ່ຈັກວ່ານ້ອງສິດທິພອນໄດ້ເຄີຍຍິນກ່ຽວກັບກຣຸບສາວສີໄຄ 50 ຍັງແจ๋ວຢູ່ບໍ່ເນາະ? ໄດ້ຍິນຢູ່ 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 ໄດ້ຍິນຢູ່ເຈົ້າ ໄດ້ຍິນຢູ່. ເພາະວ່າເພິ່ນຈະຈັດງານສາວສີໄຄ 50 ຍັງແจ๋ວຈາກທົ່ວໂລກຢູ່ທາງລາສເວກັສໃນປີໜ້ານີ້. ອໍ ເຈົ້າ ເຈົ້າ. ແລະກໍເຊັ່ນກັນ ຢາກໃຫ້ນ້ອງພິຈາລະນາແຕ່ງເພງກ່ຽວກັບສາວສີໄຄ 50 ຍັງແจ๋ວ. ຖ້າວ່າເປັນໄປໄດ້ຈິງ ນ້ອງໄປເປີດອັລບຳນີ້ຢູ່ໃນງານຂອງເພິ່ນທີ່ຈະຈັດຢູ່ປີໜ້ານີ້ ຮັບຮອງວ່າແຜ່ນຂາຍກ້ຽງບໍ່ເຫຼືອແນ່ນອນ. ໂດຍ ໂດຍ ຊິພະຍາຍາມເອົາຂໍ້ຄິດຂອງອ້າຍຄຳລັງທີ່ສະເໜີມາເນາະ ນ້ອງກໍຊິໃຊ້ພູມປັນຍາທີ່ມີ ແລະ ລອງກັ່ນຕອງຄວາມສາມາດ ລອງເບິ່ງວ່າຊິຂຽນໄດ້ສ່ຳໃດເນາະ. ກ ກະເປັນກຽດຢ່າງຍິ່ງເຈົ້າ ຖ້າວ່າມີໂອກາດໄດ້ຮ່ວມງານກັນ ຫຼືວ່າມີໂອກາດໄດ້ໄປສ້າງຄວາມບັນເທີງໃຫ້ແກ່ພໍ່ແມ່ພີ່ນ້ອງຢູ່ທາງຕ່າງປະເທດເພິ່ນພຸ້ນເນາະ. ສາວສີໄຄ 50 ຍັງແຈ໋ວ ໄດ້ຍິນແນວນັ້ນກໍຄົງຈະຍິ້ມແປ້ນຢູ່ໃນຂະນະນີ້ເນາະ. ສະນັ້ນກໍຢ່າລືມທ່ານທີ່ຮັບຟັງຢູ່ ສົ່ງຄຳຄິດຄຳເຫັນເຂົ້າມາຫຼາຍໆ ເພື່ອເຮົາຈະໄດ້ສົ່ງຕໍ່ໃຫ້ສິດທິພອນ ເພື່ອຊຸກຍູ້ໃຫ້ມີໂອກາດເປັນຈິງຂຶ້ນມາ. ທ່ານຈະໄດ້ຮັບຟັງເພງສາວສີໄຄ 50 ຍັງແຈ໋ວ ຈາກສິດທິພອນ ແລະ ຖ້າທ່ານຜູ້ຟັງຕ້ອງການຈະຕິດຕໍ່ກັບສິດທິພອນ ບໍ່ຮູ້ວ່າເພິ່ນຈະສາມາດຕິດຕໍ່ໄດ້ທາງໃດແດ່ເນາະ? ເຂົ້າເຟສບຸກເລີຍເຈົ້າ. ເຈົ້າ ເຂົ້າເຟສບຸກເລີຍ ເຂົ້າສິດທິພອນ ສຸວັນນະສຸກ ກະເຮົາເຂົ້າກັນຫາກັນໄດ້ເລີຍເຈົ້າ. ສິດທິພອນ ສຸວັນນະສຸກ ກະຄືເປັນເພຈທີ່ວ່າໃຊ້ໃນການສື່ສານກັບນັກດົນຕີ ແລະກະພໍ່ແມ່ພີ່ນ້ອງ ຍາດມິດສະຫາຍທຸກຄົນເນາະ. ບໍ່ວ່າຜູ້ໃດທີ່ວ່າມັກໃນສຽງເພງ ແລະ ບໍ່ວ່າຜູ້ໃດທີ່ວ່າຮັກໃນຕົວສິດທິພອນທີ່ເປັນເພື່ອນມິດ ຫຼືວ່າເປັນລູກຫຼານກໍໄດ້ເນາະ ແອັດໄປເປັນເພື່ອນໄດ້. ພວກນັ້ນ ບອກວ່າ ມາຈາກລາຍການສຽງສີໄຄລະ ຂະນ້ອຍກໍຊິໄດ້ມາກໄວ້ ໂອ້ ອັນນີ້ແມ່ນມາຈາກລາຍການສີໄຄ ທີ່ຕິດຕາມລາຍການສີໄຄ. ເຈົ້າ ສຳລັບທ່ານຜູ້ຟັງທີ່ຮັບຟັງຢູ່ໃນຂະນະນີ້ ຖ້າທ່ານຍັງບໍ່ທັນໄດ້ແອັດສິດທິພອນເປັນເພື່ອນທາງເຟສບຸກ ກໍຂໍເຊີນເລີຍເນາະ. ແລະ ສຸດທ້າຍ ຖ້າວ່າສິດທິພອນມີຫຍັງທີ່ຢາກຈະເວົ້າກັບທ່ານຜູ້ຟັງຢູ່ໃນຂະນະນີ້ ກໍຂໍເຊີນເລີຍ. ເຈົ້າ ໃນຊ່ວງນີ້ເປັນ ສິດທິພອນເອງກໍຂໍອວຍພອນ ອວຍໄຊໃຫ້ພອນໃຫ້ແກ່ບັນດາແຂກ ບັນດາຜູ້ຟັງລາຍການຂອງວິທະຍຸສຽງສີໄຄທຸກທ່ານ ຈົ່ງມີສຸຂະພາບແຂງແຮງ ແລະກະລ່ຳລວຍກັນທຸກຄົນເນາະ. ສຳຄັນທີ່ສຸດກໍແມ່ນຂໍໃຫ້ສຸຂະພາບຫັ້ນແຫຼະ ອະນາໄມທີ່ແຂງແຮງ ແລະກະສ່ວນສິດທິພອນເອງກະຂໍຝາກ ກໍຄືຜົນງານເພງ ຜົນງານອັລບັມທີ່ວ່າເຮັດອອກໄປເນາະ ແນວເພງທີ່ວ່າຂອງຂ້າພະເຈົ້າຮ້ອງນັ້ນເນາະ ອາດຈະມີຜູ້ມັກແດ່ ບໍ່ມັກແດ່ ກະຂໍໃຫ້ສະໜັບສະໜູນສິລະປິນຕົວນ້ອຍໆຄົນນີ້ດ້ວຍເນາະ ເພາະວ່າບໍ່ໄດ້ຮູ້ວ່າໂອກາດໜ້າອາດຈະໄດ້ພໍ້ກັນ. ສະນັ້ນກໍຝາກໃຫ້ທຸກທ່ານຊ່ວຍສະໜັບສະໜູນ ແລະ ເປັນກຳລັງໃຈໃຫ້ດ້ວຍ ເພື່ອພໍຈະໄດ້ມີກຳລັງໃຈສ້າງຜົນງານຕໍ່ໄປ ໃຫ້ແກ່ທ່ານຜູ້ຟັງໄດ້ຕິດຕາມກັນຕໍ່ໄປເນາະເຈົ້າເນາະ. ຂອບໃຈຫຼາຍໆ ກໍຂອບໃຈໃນທ່ານຍາຍຄຳລັງ ແລະ ກໍວິທະຍຸສຽງສີໄຄ ໃຫ້ຂ້າພະເຈົ້າໄດ້ມີໂອກາດໄດ້ມາເວົ້າໂອ້ລົມກັບທ່ານຜູ້ຟັງທຸກໆທ່ານທີ່ຕິດຕາມລາຍການນີ້ເນາະ. ເຈົ້າ ຂໍໃຫ້ທຸກຄົນມີຄວາມສຸກ ແລະ ກະໃຫ້ທຸກຄົນສົມປາດຖະໜາທຸກຢ່າງເຈົ້າ. ຮັກຕາມພາສາອຸຣາແສນເສົ້າເຫງົາໃຈ ດັ່ງໄຟນະລົກເຜົາລືນີ ຕ່າງສາສະໜາ ຕ່າງຊາດ ຕ່າງສີ ຕ່າງກັນຫຼືທີ່ ຈະມີທາງຮັກເສັ້ນໃດ? ຫາກເກີດຢູ່ໃສ ຫົວໃຈໝາຍໝັ້ນຝັນຢູ່ ຫາກແຕ່ຍອດສູ່ລືມບໍ່ໄດ້ ຫາກຈາກໃຈຈິງ ຮັກຍິ່ງບໍ່ຄິດແນງນາຍ ແຜ່ນດິນມາລາຍບໍ່ຂໍລາ ຫາກໂລກນັ້ນມີພຽງແຜ່ນດຽວເທົ່ານັ້ນ ຄວາມຮັກຄວາມຝັນຄົງສົມອຸຣາ ຫາກຊາດດຽວ ພາສາດຽວ ຄົງໝັ້ນໜຽວ ສາຍຮັກສາຍແຫ່ງຄວາມຫວັງ ຮັກເຈົ້ານີ້ເອີຍ ຮັກເຄີຍຫວານຊື່ນສິດເສີຍ ໂອ້ ຮັກຂ້າເອີຍ ເລີຍຕ້ອງຫ່າງ ຕ່າງຊາດພາສາ ຕ່າງສາສະໜາ ພູຜາຂວາງທາງ ຄວາມຮັກຄວາມຫວັງຕ້ອງສູນໄປ. ຣາ ພາສາດຽວ ພາສາດຽວ ຄົງໝັ້ນໜຽວ ສາຍຮັກ ສາຍແຫ່ງຄວາມຫວັງ. ຮັກເຈົ້ານີ້ເອີຍ ຮັກເຄີຍຫວານຊື່ນ ສິດເສີຍ ໂອ້ ຮັກຂ້າເອີຍ ເລີຍຕ້ອງຫ່າງ ຕ່າງຊາດພາສາ ຕ່າງສາສະໜາ ຜູ້ພາຂວາງທາງ ຄວາມຮັກຄວາມຫວັງ ຕ້ອງສູນໄປ. ອີກໜຶ່ງສຽງເພງທີ່ມ່ວນໆ ຊຶ່ງຂັບຮ້ອງໂດຍ ສິດທິພອນ ສຸວັນນະສຸກ ເພງນີ້ຊື່ວ່າ ຮັກຕ່າງພາສາ. ແລ້ວບັດນີ້ກໍມາເຖິງເວລາທີ່ເຮົາຈະເປີດເພງທີ່ທ່ານຜູ້ຟັງໄດ້ສົ່ງມາຮ່ວມມ່ວນຊື່ນໃນລາຍການຂອງເຮົາ ໃນຊ່ວງສີໄຄ Got Talent ຈະເປັນແນວໃດກໍຂໍເຊີນທ່ານຮັບຟັງໄດ້. ນານນັບປີທີ່ພີ່ນ້ອງຫ່າງດິນລາ ຕັ້ງແຕ່ຄາວ 75 ໜີມາເລື້ອຍໆ ອົບພະຍົບຜ່ານດິນໄທສຸດແສນອິດເມື່ອຍ ໜີໄປເລື້ອຍໆ ຕ້ອງສັກເຊພະເນຈອນ. ນານນັບປີທີ່ພີ່ນ້ອງຫ່າງໄກກັນ ພາກພົງພັນຈາກຖິ່ນຖານບ້ານເກີດເມືອງນອງ ໄຟລາມລຸກສຸດຈຳໃຈຕ້ອງໄດ້ຈາກຈອກ ຂໍລາໄປກ່ອນ ປະເທດລາວຄອມມູນິດ. ນານນັບປີທີ່ພີ່ນ້ອງຫ່າງໄກມາ ອາເມລິກາ ອົດສະຕຣາລີ ຝຣັ່ງ ອັງກິດ ການາດາ ເຢຍລະມັນ ໃກ້ກັນຄົນທີ່ ແຕ່ກໍຍັງຄິດ ຫວນຄະນຶງເຖິງຖິ່ນຖານ. ຈາກມາ ນ້ຳຕາບໍ່ໄຫຼ ແຕ່ແສນເສຍໃຈ ທີ່ຈຳຕ້ອງຈາກ ອົບພະຍົບຂ້າມແມ່ນ້ຳຂອງ ສຸດແສນລຳບາກ ຄອບຄົວໄກຈາກ ພັດພາກປະເທດລາວ. ນານນັບປີທີ່ພີ່ນ້ອງຫ່າງດິນລາ ຕັ້ງແຕ່ຄາວ 75 ໜີມາເລື້ອຍໆ ອົບພະຍົບຜ່ານດິນໄທສຸດແສນອິດເມື່ອຍ ໜີໄປເລື້ອຍໆ ຕ້ອງສັກເຊພະເນຈອນ. ນານນັບປີທີ່ພີ່ນ້ອງຫ່າງໄກກັນ ພາກພົງພັນຈາກຖິ່ນຖານບ້ານເກີດເມືອງນອງ ໄຟລາມລຸກສຸດຈຳໃຈຕ້ອງໄດ້ຈາກຈອນ ຂໍລາໄປກ່ອນ ປະເທດລາວຄອມມູນິດ. ນານນັບປີທີ່ພີ່ນ້ອງຫ່າງໄກມາ ອາເມລິກາ ອົດສະຕຣາລີ ຝຣັ່ງ ອັງກິດ ການາດາ ເຢຍລະມັນ ໃກ້ກັນຄົນທີ່ ແຕ່ກໍຍັງຄິດ ຫວນຄະນຶງເຖິງຖິ່ນຖານ. ປັນຈັ່ງໃດທ່ານຜູ້ຟັງ? ເພງນີ້ເພິ່ນບອກວ່າແຕ່ງເຂົ້າມາຮ່ວມມ່ວນຊື່ນໃນຊ່ວງສີໄຄ Scott's Got Talent ໂດຍສະເພາະ ແລະກໍເຊັ່ນດຽວກັນ ພວກເຮົາຍັງລໍຖ້າສຽງຮ້ອງຂອງທຸກໆທ່ານເຂົ້າມາຮ່ວມມ່ວນຊື່ນໃນລາຍການຂອງພວກເຮົາ. ບໍ່ຢາກພັດພາກຂ້າງ ແຕ່ຈຳຫ່າງເພາະເວລາ, ບໍ່ຢາກໄກແວວຕາ ແຕ່ວ່າຈຳໃຈຕ້ອງ, ຄອງເດີ ຄອງຄອຍໄວ້ ໃນບໍ່ນານມາພົບແນ່. ຂໍພໍ່ແມ່ພີ່ນ້ອງມີສຸກລົ້ນຢູ່ສຸຄົນເດີພີ່ນ້ອງເດີ, ເດີພັກພວກເພື່ອນຝູງທຸກໆທ່ານເດີ. ສະບາຍດີ. ເຈົ້າ ສະບາຍດີ, ພົບກັນໃໝ່ວັນເສົາໜ້າ.